ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ To Be The Star ເນາະ ກັບຂ້າພະເຈົ້າ ສັນຕິພາພອນ. ເຊິ່ງທຸກໆມື້ວັນສຸກເນາະ ເຮົາຈະມີການສຳພາດນັກທຸລະກິດ ຫຼືວ່າຜູ້ນຳຄະນະອາຈານໃນບໍລິສັດຂອງພວກເຮົາເນາະ. ທ່ານໃດທີ່ເຂົ້າມາຮັບຊົມແລ້ວເນາະ ສາມາດກົດໄລກົດແຊໄດ້ເລີຍເນາະ. ເພາະວ່າມື້ນີ້ເນາະ ທ່ານໃດທີ່ສັ່ງຈອງຊື້ສິນຄ້າຜ່ານໄລ ເຮົາຈະມີໂປຣໂມຊັນພິເສດເນາະ ແຈກແຖມ ໂດຍສະເພາະມື້ນີ້ເນາະ ສຳລັບນັກຮຽນໃໝ່ເນາະ ທີ່ຮັບຊົມຢູ່ເນາະ ເຮົາຈະມີທັງອາຈານເນາະ ເພິ່ນຈະມາໃຫ້ຄວາມຮູ້ເນາະ ແຕ່ລະທ່ານ ໃຫ້ທຸກທ່ານເກັບເອົາຂໍ້ມູນທີ່ທາງອາຈານເພິ່ນໄດ້ໃຫ້ຂໍ້ມູນໄປເນາະ ໃນການຂາຍ ການຂະຫຍາຍ ຊຶ່ງເປັນຫົວຂໍ້ສຳຄັນ. ຊຶ່ງມື້ນີ້ທັງສາມອາຈານກໍຢູ່ກັບຂ້າພະເຈົ້າ. ສະຫວັດດີອາຈານ. ເຈົ້າ ສະບາຍດີ. ແນະນຳຕົວເອງວ່າຢູ່ບ້ານໃດເມືອງໃດເນາະ ແນະນຳກັບນັກຮຽນເຮົາເລີຍ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ຍອດ ວົງສາ ມາຈາກເມືອງປະທຸມພອນເນາະ ບ້ານທ່າກວາງ ແຂວງຈຳປາສັກເນາະ. ປັດຈຸບັນກະໄດ້ມາຢູ່ໃນບໍລິສັດພາສໂກລາວເຮົານີ້ແຫຼະເນາະ. ມາຢູ່ຈັກປີແລ້ວອາຈານ? ອາຍຸ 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 45 ປີ. 45 ປີ. ເຈົ້າ. ຍັງຫຼໍ່ເນາະ. ຫຼໍ່. ຍັງຫຼໍ່ ຍັງຫຼໍ່ ຍັງຫຼໍ່. ໂອເຄ ດຽວທາງອາຈານຕໍ່ໄປເລີຍ. ສະບາຍດີເນາະ ຂ້າພະເຈົ້າຊື່ຍອດຊາຍ ພິມມະສານເນາະ ບ້ານຢູ່ປັດຈຸບັນບ້ານຄົດໃຫຍ່ ເມືອງປາກຊ່ອງ ແຂວງຈຳປາສັກເນາະ. ຕຳແໜ່ງໜ້າທີ່ໃນບໍລິສັດເນາະ ເປັນຄະນະບໍລິຫານການຕະຫຼາດຂອງບໍລິສັດພາສໂກລາວເນາະ. ເຈົ້າ ສະບາຍດີ ຂ້າພະເຈົ້າຊື່ນຸ້ຍຈັນ ແກ້ວມະນີ ຢູ່ບ້ານຫ້ວຍເຕົ່າ ເມືອງປາກຊ່ອງເນາະ. ແຕ່ວ່າຖານະທີ່ ໜ້າທີ່ຕຳແໜ່ງຢູ່ໃນບໍລິສັດ ຄະນະກຳມະການເນາະ. ຄະນະກຳມະການເນາະ ໂດຍສະເພາະກໍຄື ເອົາງ່າຍໆທີ່ແຂກຮັບເຊີນເຮົາເນາະ ທີ່ນັ່ງສາມທ່ານນີ້ ກໍຄືໃນຖານະເປັນຄົນຫຼັກໆຂອງບໍລິສັດເລີຍ. ເພາະສະນັ້ນມື້ນີ້ເນາະ ສຳລັບຄຳຖາມທີ່ທາງບ້ານຝາກຖາມມາ ຂ້າພະເຈົ້າເຊື່ອວ່າຈະເປັນຂໍ້ມູນໃຫ້ອາຈານທັງສາມທ່ານນີ້ເປັນຄົນໃຫ້ຄວາມຮູ້ເລີຍເນາະ. ເທັກນິກການຂາຍ ວ່າຫຼາຍຄົນມອງເຫັນວ່າ ໂອ້ ທີມງານຂອງທາງອາຈານຍອດວ່າຊັ້ນ ຂາຍເກັ່ງ ຂາຍແບບໃດ ຂະຫຍາຍແບບໃດ ແລ້ວມື້ນີ້ໃຫ້ທາງອາຈານໃຫ້ຄວາມຮູ້ເຕັມທີ່ໄດ້ເນາະອາຈານເນາະ. ເຈົ້າ. ໂອເຄເນາະ ກໍຄືກ່ອນທີ່ຈະເຂົ້າຫົວຂໍ້ໃນການສົນທະນາການຂາຍຕ່າງໆເນາະ ກໍຄືຢາກໃຫ້ທາງອາຈານໄດ້ບອກເລົ່າປະສົບການທີ່ຜ່ານມາ ທີ່ເຮົາເຮັດວຽກຜ່ານມາເປັນແບບໃດ ແຕ່ລະທ່ານເລີຍ ແຕ່ລະທ່ານເລີຍ. ເອົາເລີ່ມຈາກຄຸນຊະ. ການຂາຍເນາະ ເຊິ່ງຈະຫຼາຍທ່ານກໍແຕກຕ່າງກັນເນາະ. ເຈົ້າ. ແຕ່ວ່າໂຕຂ້າພະເຈົ້າຂາຍ ເຮົາກ່ຽວກັບການກະເສດເນາະ ຂາຍປຸ໋ຍເນາະ ຂາຍປຸ໋ຍທີ່ເຊິ່ງຈະເປັນຊະນິດເມັດ ຫຼືວ່າຊະນິດນ້ຳ ຫຼືວ່າວິທີການເຮົາຂາຍ ຂາຍຈັ່ງໃດເນາະ ທີ່ຫຼາຍໆສະມາຊິກເພິ່ນຢາກຮູ້ເນາະ. ກໍຄືຈັກປີທີ່ອາຈານເລີ່ມຂາຍປຸ໋ຍນີ້ມາ? ປະສົບການມາຢູ່ໃນບໍລິສັດເຂົ້າປີທີ 3. ປີທີ 3 ຖືວ່າລະດັບຂັ້ນປະລະມາຈານໄດ້ເນາະ ເອີ້ນໄດ້ວ່າປະລະມາຈານ ການຂາຍປຸ໋ຍ. ການຂາຍປຸ໋ຍກໍຄືວ່າມັນກະ ເຮົາຂາຍໄດ້ຕະຫຼອດການ ເພາະວ່າຄຳວ່າປຸ໋ຍເນາະ ມັນກະບໍ່ມີບ້ານໃດບໍ່ໃຊ້. ຈາກປະສົບການທີ່ອາຈານຂາຍມາ 3-4 ປີນີ້ ປຸ໋ຍຂອງບໍລິສັດພາສໂກລາວນີ້ເນາະ ເຈົ້າ ຄືຂາຍໄດ້ຕະຫຼອດບໍ່ອາຈານ? ເອົາເປັນວ່າ ໜ້າແລ້ງໜ້າຝົນກໍໄດ້ຂາຍບໍ່? ແມ່ນ ເພາະວ່າການກະເສດມັນໃຊ້ຕະຫຼອດເວລາ. ແຕ່ວ່າເຮົາຊິໄປຖືກໝ່ອງບໍ່ ແລະເຮົາຊິເຂົ້າໃຈໃນການອະທິບາຍໃນການຂາຍບໍ່ ເພາະວ່າຄົນໃຊ້ປຸ໋ຍ ທຸກຄົນໃຊ້ປຸ໋ຍນີ້ ໜຶ່ງ ໃຫ້ຖືກລະດູການ ສອງ ໃຫ້ຖືກກັບພືດທີ່ມັນຕ້ອງການ. ເພາະວ່າຫຍັງເນາະ ເພາະວ່າບາງຄົນນີ້ ເຮົາໄດ້ຍິນມາເນາະວ່າ ເຈົ້າ ເພິ່ນກໍຢາກຂາຍຢູ່ ປຸ໋ຍມັນຈະຂາຍເປັນລະດູບໍ່ ເຂົາບໍ່ຮູ້ເດ້ ແຕ່ວ່າຄິດແບບວ່າເຂົ້າມາປຶບ ເພື່ອຊິໄດ້ຂາຍ ມັນເປັນລະດູ ມັນຊິໄດ້ຂາຍຊ້າ ເຂົາຄິດແບບນັ້ນ. ຄວາມຈິງແລ້ວຫັ້ນ ມັນຂາຍໄດ້ ແມ້ແຕ່ວ່າບາງຄັ້ງນະ ອັນນີ້ຂ້າພະເຈົ້າທີ່ໄດ້ຂາຍປັດຈຸບັນນີ້ນະ ແມ້ແຕ່ຍາມເຮົາກິນເຂົ້າ ເຮົາຍັງໄດ້ຂາຍ ເພາະວ່າເຮົາຂາຍທາງໂທລະສັບ ເພິ່ນໂທມາຈອງແລ້ວ ເຮົາກໍມີໜ້າທີ່ລຳລຽງໄປໃຫ້ເພິ່ນ ເພາະວ່າສິນຄ້າເຮົາມັນຈະຖືກສົ່ງຕົງໄປໃຫ້ເລີຍ. ເອົາ ສະແດງວ່າມີຖານລູກຄ້າຫຼາຍແລ້ວ ກິນເຂົ້າຢູ່ຍັງໂທມາ. ເອົາ ບາງຄົນຊິເຂົ້າໃຈຜິດວ່າອາຈານຂາຍໄດ້ກິນເຂົ້າຢູ່ ຊິຂາຍປຸ໋ຍໄດ້. ມັນເປັນແບບວ່າ ໜຶ່ງ ລູກຄ້າທີ່ວ່າເຄີຍໃຊ້ແລ້ວ ລູກຄ້າທີ່ເຄີຍໃຊ້ແລ້ວ ແລ້ວກະອັນທີ່ວ່າເຮົາຂາຍດີ ຂາຍດີຈິງໆ ປຸ໋ຍທຸກຕົວມັນກະດີເບິດ ພຽງແຕ່ວ່າເຮົາ ຫຼືວ່າສະມາຊິກຂອງເຮົາບາງທ່ານວ່າຂ້ອຍຂາຍປຸ໋ຍບໍ່ໄດ້ ບໍ່ແມ່ນ ຄືວ່າຍັງບໍ່ທັນຮອດ. ອໍ ສະແດງວ່ານີ້ທາງປະສົບການຂອງທາງ ເຈົ້າ ອາຈານຍອດເນາະ ເພິ່ນກະ 3 ປີເນາະອາຈານເນາະ ເຈົ້າ ທີ່ແບບວ່າຫຼັງຈາກທີ່ເລີ່ມຂາຍປີທີ 1 ປີທີ 2 ລູກຄ້າກະໂທມານຳຕະຫຼອດ. ລົງມານີ້ກໍມີປະມານສອງຕັນ ມື້ນີ້ເພິ່ນໂທມາຈອງ. ອັນນີ້ເປັນເລື່ອງລາວດີໆ ເປັນປະສົບການຈາກເພິ່ນເຄີຍເຮັດທີ່ຜ່ານມາ. ທັງອາຈານຍອດເພິ່ນ ຍອດວົງສາເພິ່ນກະໄດ້ມີປະສົບການເນາະ ການຂາຍແບບວ່າຂາຍແລ້ວມີຄົນມາຊື້ເຊົ້າ. ເພາະສະນັ້ນຄົນທີ່ຄິດຢູ່ຢາກມາຂາຍຕ່າງໆ ກໍສາມາດມາຂາຍໄດ້ເນາະ. ທັງອາຈານຍອດຊາຍເດບໍ່ ເນາະ ຂ້າພະເຈົ້າເອງນີ້ເນາະ ກ່ອນຈະເຂົ້າມາຢູ່ໃນບໍລິສັດນີ້ເນາະ ກໍເປັນຊາວສວນເນາະ ແລະກໍບໍ່ໄດ້ຄິດວ່າຊິມາຂາຍປຸຍແຫຼະ. ທຳອິດກໍເປັນຜູ້ນຳໃຊ້ເນາະ ໂອ້ ຜູ້ນຳໃຊ້ກ່ອນ. ເບື້ອງຕົ້ນນີ້ກໍຊື້ຜູ້ນຳໃຊ້ກ່ອນ ແມ່ນ ຊື້ຈາກຜູ້ເພິ່ນໄປຂາຍຫັ້ນແຫຼະເນາະ ກໍຄືບໍລິສັດ ຕາງໜ້າບໍລິສັດໄປຂາຍໃຫ້ ຊື້ແລ້ວກໍນຳໃຊ້ ນຳໃຊ້ແລ້ວກໍເຫັນວ່າມັນງາມຫັ້ນນະ ມັນງາມ ແລ້ວກໍບັດນີ້ນະໂຍບາຍ ຫຼືວ່າການຕະຫຼາດຂອງບໍລິສັດເຮົາກໍສົນໃຈ ຢາກມີລາຍໄດ້ເພີ່ມ ກໍໄດ້ເຂົ້າມາເຮັດໃນການຂາຍ. ຈັກປີແລ້ວຈະ? ມາຢູ່ບໍລິສັດນີ້ 2 ປີ 2 ປີ 2 ປີປາຍໆ ໜ້ອຍໜຶ່ງ. ອັນນີ້ສາມ ຕົວນີ້ສອງເລີຍເນາະ. ເຂົ້ານຳຫຼັງກັນ ໄດ້ເພິ່ນແນະນຳນີ້ແຫຼະ ເພິ່ນ ໂອ້ ແສດງວ່າທັງອາຈານຍອດວົງສາແນະນຳອາຈານຍອດຊາຍນີ້ມາ. ແມ່ນ ຈະໄດ້ເຂົ້າມາເລີຍ ເຂົ້າມາ ສະແດງວ່າທີມດຽວກັນຕິນີ້. ທີມດຽວກັນ ອໍ ທີມດຽວກັນ ສາຍດຽວກັນ ການຂາຍສາຍດຽວກັນເລີຍ. ແມ່ນ ແຕ່ວ່າໃນການຂາຍນີ້ມັນມີກຳໄລແດ່ ກະເລີຍເຮັດໄປ ມີອາຊີບເສີມອີກທາງໜຶ່ງ ຈາກການເຮັດສວນ ເຮົາກໍມາເຮັດທຸລະກິດກັບການຂາຍປຸຍ ເພາະວ່າເຂດປາກຊ່ອງເຮົານຳໃຊ້ປຸຍຫຼາຍ ຊື້ປຸຍຫຼາຍກວ່າຊື້ເຂົ້າກິນເດ້ ເຂດປາກຊ່ອງເຮົາ. ແຕ່ລະປີຊື້ຫຼາຍ. ແມ່ນ ຊື້ຫຼາຍກວ່າຊື້ເຂົ້າ ເຂົ້າເຮົາຍັງຊື້ວ່າ 10 ສອບ ຕັນໜຶ່ງເນາະ ຕໍ່ປີ ຕໍ່ຄອບຄົວ ປຸຍນີ້ເຮົາຊື້ສາມຕັນ ສີ່ຕັນ ໃສ່ກາເຟເຮົາ ຈັ່ງວ່າເຫັນຊ່ອງທາງມັນກວ້າງແດ່ ກ່ຽວແກ່ກັບການຊື້ປຸຍເນາະ ຕະຫຼາດປາກຊ່ອງມັນເປັນ ເວົ້າແລ້ວ ການນຳໃຊ້ປຸຍຫຼາຍ. ຢາກບໍ່ຢາກເຮົາກໍໃສ່ປຸຍຢູ່ແລ້ວເນາະ ແມ່ນ ສູ້ເອົາມາຂາຍເລີຍຊະ ມັນດີກວ່າ. ກໍເລີຍເຂົ້າມາຂາຍ ເຂົ້າມາເປັນຫຸ້ນສ່ວນກັບບໍລິສັດ ຈັ່ງວ່າໄດ້ມາຈົນຮອດປັດຈຸບັນ. ເຈົ້າ ໂດຍ ຖືວ່າເປັນການບອກເລົ່າເນາະ ທີ່ເພິ່ນເຄີຍໃຊ້ເບື້ອງຕົ້ນເນາະ ແມ່ນ ກ່ອນທີ່ໄດ້ມາຮຽນຮູ້ນຳບໍລິສັດຈົນເປັນຕຳແໜ່ງຜູ້ບໍລິຫານນີ້ ເພິ່ນກໍໄດ້ນຳໃຊ້ປຸຍກ່ອນ ການນຳໃຊ້ຕ່າງໆ ກໍເກີດຜົນປະໂຫຍດກັບເຈົ້າຂອງ. ແມ່ນ ແລ້ວທາງອາຈານດວງຈັນເດ? ສະບາຍດີ. ຂ້າພະເຈົ້າກໍໂຕຫຼັກໆ ກໍເຂົ້າມາໃນບໍລິສັດນີ້ເນາະ ຈຸດເລີ່ມຕົ້ນເລີຍກໍໃສ່ປຸຍ ໃສ່ປຸຍນຳສະມາຊິກເພິ່ນຂາຍກ່ອນແຫຼະ. ຈັກປີອາຈານເຂົ້າມາ? ໂອ້ ບໍ່ທັນຮອດປີ. ບໍ່ທັນຮອດປີເນາະ. 6-7 ເດືອນນີ້. 7 ເດືອນ ປະມານນັ້ນແຫຼະ ປະມານນີ້ເນາະ 7 ເດືອນ ກຳລັງຮຽນຈົບ ຈົບກຳມະການໃໝ່ ໆ ຈົບກຳມະການໃໝ່ ໆ ກໍເລີຍຊື້ປຸຍໄປໃສ່ກັນ. ຊື້ ຜ່ານມາກໍຊື້ ແລ້ວກໍຕໍ່ມາກໍໄດ້ໄປທ່ຽວ. ອໍ ໄດ້ຊື້ປຸຍມານຳໃຊ້ ກໍໄດ້ໄປທ່ຽວ ໄດ້ໄປທ່ຽວ. ສົນໃຈຢາກວ່າສຶກສານີ້ ເຮັດການຕະຫຼາດກັບບໍລິສັດ. ກໍແມ່ນ ເພາະວ່າຈຸດເລີ່ມຕົ້ນບໍ່ໄດ້ຄິດໄດ້ວ່າຢາກເຂົ້າມາເປັນສະມາຊິກອີ່ຫຍັງ ຄິດວ່າຊື້ປຸຍຢ່າງດຽວ. ແມ່ນ ຄິດວ່າຊື້ປຸຍໄປໃສ່ສວນຢ່າງດຽວ ພໍກັບໄປທ່ຽວແລ້ວກໍພໍຊີ້ນະ. ແຕ່ວ່າເຂົ້າມາຖາມເບິ່ງສະມາຊິກຜູ້ເພິ່ນເຂົ້າມາກ່ອນວ່າ ມັນມີລາຍໄດ້ໃດ ມີລະບົບແນວນັ້ນແນວນີ້ນະ. ຢາກບໍ່ຢາກເຮົາກໍໃສ່ປຸຍແລ້ວເນາະ. ຄືວ່າເຂົ້າກັບເປົ້າໝາຍເຮົາໄດ້ ວ່າອອກນະກັບ ໃຜແນະນຳອາຈານມາ? ອາຈານຍອດຊາຍ. ທີມດຽວກັນໝົດ. ອາຈານຍອດຊາຍຊວນໄປພັດທະຍາ. ອໍ ກໍຄືທາງບໍລິສັດເຮົາມັນຈະມີ ໜຶ່ງ ມີໂປຣທ່ຽວ ສອງ ມີກຳໄລ ສາມ ມີຄວາມຮູ້ທາງອາຈານແຕ່ລະບັນດາທ່ານເພິ່ນຈະມາສອນໃຫ້ຄວາມຮູ້ກ່ຽວກັບການນຳໃຊ້ປຸຍບໍ ຫຼືວ່າຜະລິດຕະພັນຢ່າງອື່ນໆໃນບໍລິສັດເຮົາ ເຊິ່ງຈະມີຫຼາຍໆນານາຊະນິດ ບອກງ່າຍໆແລ້ວວ່າເຮົາມີຫຼາຍ ແລະກະ ເຈົ້າ ຜູ້ໃດຖະໜັດອັນໃດເຮົາກະອັນນັ້ນ ແຕ່ວ່າທາງເມືອງປາກຊ່ອງເຮົາຍັງໄງກໍຄືປຸຍ ປຸຍມາກ່ອນ ປຸຍມາກ່ອນໝູ່ ປຸຍນີ້ຊິນຳໃຊ້ຫຼາຍກວ່າເຂົ້າ ເພາະວ່າບໍ່ເຄີຍຊື້ເຂົ້າໄວ້ ບໍ່ເຄີຍເຫັນບ້ານໃດເຮືອນໃດຫຼັງຄາໃດຊື້ເຂົ້າໄວ້ສາມຕົ້ນ ແຕ່ວ່າປຸຍມີສາມຕົ້ນ ປຸຍມີສາມຕົ້ນ ສີ່ຕົ້ນ ເອົາວາງເຈົ້ານີ້ເບິດຕະກູນນີ້ເອົາເປັນພວງ ອໍ 10 ຕົ້ນ ເອົາເປັນພວງໄວ້ເລີຍ ແບບວ່າສວນຫຼາຍນີ້ຊິເນາະ ແມ່ນ ມັນກໍຄືເມື່ອພໍ່ຊື້ ລູກໃຊ້ ຫຼານໃຊ້ ມັນກໍເລີຍຍາວກັນໄປເລີຍ. ນີ້ຄືສິ່ງທີ່ໂຕຂ້າພະເຈົ້າໄດ້ຂາຍປຸຍຫຼາຍ ຄືວ່າພໍ່ໃຊ້ ລູກຖືກໃຈລູກໃຊ້ ລູກໃຊ້ຫຼານໃຊ້ ມັນກໍເລີຍຈາກ 3 ຕັນເປັນ 5 ຕັນ ຈາກ 5 ຕັນເປັນ 10 ຕັນ ມັນ ກໍໄດ້ຈຳນວນຫຼາຍເນາະ ມັນກໍເລີຍໄດ້ຈຳນວນທີ່ວ່າປັດຈຸບັນນີ້ກໍຄືວ່າປຸຍເຮົານີ້ແໜ້ນ. ເອົ້າເນາະ ເພາະວ່າຈັ່ງໃດເຮົາກໍມາຂາຍໄດ້ຊີ້ ຖາມດ້ວຍຄວາມຈິງໃຈອາຈານວ່າ ປຸຍດີເຮົາໃຊ້ທີ່ຜ່ານມາ ແຕ່ລະທ່ານເດີ ມັນຄວາມແຕກຕ່າງຈັ່ງໃດຈາກປຸຍອື່ນ? ເອົາ ຂ້ອຍມັນໃຊ້ປຸຍອື່ນເນາະ ຈັ່ງຊີ້ເນາະ ທຳອິດນັ້ນເນາະ ເລື່ອງໃຊ້ປຸຍນີ້ເຮົາໃຊ້ມາຫຼາຍແລ້ວເດ້ ໃນປຸຍທ້ອງຕະຫຼາດ ບໍ່ວ່າ 16 ທຸກຍີ່ຫໍ້ນີ້ໃສ່ ເຮົາຢູ່ປາກຊ່ອງເນາະ ຖາມວ່າງາມຄືກັນ ງາມຄືກັນເນາະ ປຸຍເນາະ ມັນປຸຍທ້ອງຕະຫຼາດ ເຮົາເຄີຍໃຊ້ແຕ່ລຸ້ນພໍ່ລຸ້ນແມ່ ມັນມາເຈີປຸຍນີ້ກໍງາມຄືກັນອີກ ຕ່າງແຕ່ວ່າຈຸດນະ ປຸຍໃນທ້ອງຕະຫຼາດ ບໍ່ແມ່ນວ່າປຸຍນີ້ເນາະ ໃຫ້ແຕ່ພືດກິນເນາະ ພືດນີ້ NPK ມັນເປັນຫຼັກໃຫ້ພືດ ແຕ່ວ່າຈຸດນະມັນບໍ່ມີຕົວປັບແປງດິນໃດ ປຸຍພວກຊີວະພາບ ມັນມີແຕ່ NPK ຢ່າງດຽວ NPK ໃນປຸຍທ້ອງຕະຫຼາດສ່ວນໃຫຍ່ ຖາມວ່າດີກໍດີ ແຕ່ເຮົາກໍໄດ້ກິນຍ້ອນຈາກຕົວນັ້ນແດ່ຫັ້ນແຫຼະ ແຕ່ວ່າມາເຈີຕົວນີ້ມັນປັບປຸງດິນ ແປງດິນ ດິນກໍດີຂຶ້ນ ມັນກໍໄດ້ດີ ໄດ້ທັງຕົ້ນກາເຟ ໄດ້ທັງດິນ ເຮົາປັບປຸງ ເຮົາໃຊ້ຕໍ່ໄປ ດິນເຮົາກໍຊິບໍ່ເສຍຫາຍ ເຫັນບໍ່ ແຕ່ກີ້ນີ້ເຮົາປີທຳອິດໄດ້ໝາກຫຼາຍ ທີສອງ ທີສາມ ແບບມາຫຼຸດສຸດສວຍເດ້ ແບບເຮັດສວນກາເຟ ຫຼືວ່າສວນ ເລີ່ມເສື່ອມເນາະ ຕ່າງໆ ຈັ່ງວ່າປຸຍຕົວນີ້ມາ ມັນປັບປຸງດິນ ແປງດິນນຳ ແລ້ວກໍໃຫ້ເປັນຫຼັກ ຈັ່ງວ່າເຮົາສົນໃຈຢາກໃສ່ປຸຍຕົວນີ້ນະ ເຮົາໃສ່ 2 ປີແລ້ວເນາະ ເຮົາກໍ ຕິດໃຈເນາະ ກໍງາມເດີ ກາເຟກໍງາມ ກໍແບບຍອດຕະຫຼອດເລີຍ ນີ້ ຈັ່ງວ່າບາງສວນນີ້ໃບຫຼົ່ນເນາະ ແຕ່ວ່າໃສ່ປຸຍຕົວນີ້ກໍຍັງຄົງທີ່ ເພາະວ່າເຮົາກໍຊາວສວນ ເຮົາກິນຢູ່ໃນຫັ້ນເດ້ ບໍ່ໄດ້ຕົວະວ່າຢາກຂາຍປຸຍກັນຫຍັງດອກ ກໍໄປເບິ່ງສວນເຮົາເອງ ເຮົາ ແລ້ວເຮົາໃຊ້ດີ ເຮົາກໍຢາກໃຫ້ພີ່ນ້ອງໃຊ້ນຳ ແມ່ນ ກໍເລີຍເອົາມາຂາຍເນາະ ອາດຈະຊື້ບໍ່ໄດ້ທີ່ຂອງບໍລິສັດເນາະ ບໍ່ໄດ້ ກໍເລີຍຈັ່ງວ່າເອົາມາຂາຍ ທາງອາຈານໜູຈັນນີ້ ເອົາທີ່ໃຊ້ຜ່ານມາ ຄວາມຮູ້ສຶກ ເອົາປະທັບໃຈກັບປຸຍແບບໃດ? ເຫັນມັນຄວາມແຕກຕ່າງເລີຍ ລູກຄ້າສ່ວນຫຼາຍເຂົາກໍເຫັນສວນເຮົາ ທີ່ວ່າເຂົາກໍມາຖາມວ່າໃຊ້ປຸຍອີຫຍັງອີຫຍັງນີ້ນະ ຄວາມຈິງເຮົາບໍ່ທັນໄດ້ໄປລົງພື້ນທີ່ ບໍ່ທັນໄດ້ລົງບັນຍາຍອີຫຍັງຊ້ຳນະ ເຂົາກໍມາສົນໃຈມາຖາມເຮົາກ່ອນນີ້ ແລ້ວເຂົາເຈົ້າໄດ້ຂາຍຫັ້ນ ກໍຈາກທີ່ໃຊ້ແລ້ວເປັນຜູ້ມາຂາຍເລີຍ ເປັນຜູ້ມາຂາຍເລີຍ ຄືວ່າ ເພາະວ່າມາເຫັນລະບົບຂອງບໍລິສັດນີ້ມັນກໍດີ ຖືກໃຈແລ້ວ ອັນນີ້ໂອ້ ໄປທ່ຽວອີຫຍັງຫຼາຍເດ້ ຖືກໃຈແລ້ວທຳກຳໄລເພີ່ມ ແມ່ນ ປະມານນັ້ນເນາະ ເຮົາວ່າບໍ່ເຊື່ອຫຼອກ ມີແຕ່ວ່າໄປຖາມຕົ້ນໄມ້ທີ່ເຮົາໃສ່ ເຮົາຊິເຫັນເດ້ ເຮົາເຫັນສວນນະ ເອົາງ່າຍໆ ລັກສະນະວ່າ ແມ່ນ ພືດມັນຕົວບໍ່ເປັນ ພືດຕົວບໍ່ເປັນ ຫຼັງຈາກເຮົາໃສ່ແລ້ວເຮົາໄດ້ຂາຍລະ ລູກຄ້າທີ່ເຮົາຊື້ໄປ ເຂົາວ່າຈັ່ງໃດ ຜົນຕອບຮັບ ຈົນເຮົາໄດ້ຂາຍນຳລູກຄ້າຜູ້ເກົ່າເດ້ ຜູ້ເກົ່າມາຊື້ອີກ ເຂົາມານຳຊື້ ເຂົາຊື້ຄົນດຽວ ບັດນີ້ເຂົາໃຫ້ພີ່ໃຫ້ນ້ອງເຂົາມາຊື້ຫັ້ນນະ ໄປຕື່ມມັນກໍຫຼາຍ ກໍຫຼາຍໆ ສອບຫຼາຍຕົ້ນຂຶ້ນໄປ ຖືວ່າເລື່ອງປຸຍນີ້ຖືວ່າ 100% ໃນການໃຊ້ດີເນາະ 100% ເພາະຫຼາຍຄົນຊື້ມາກໍວ່າໃຊ້ດີແລ້ວ ຄືເຮົາເດ້ ເຮົາວ່າໃຊ້ດີ ມາລູກຄ້າທີ່ມາຊື້ໄປກໍຖືວ່າໃຊ້ດີແລ້ວ ໃນເຟສບຸກຕ່າງໆ ເຮັດຕ່າງໆ ເຂົາກໍລົງຫຼາຍ ລູກຄ້າເບິ່ງຫຼາຍ ແຕ່ທີ່ສຳຄັນອາຈານ ຂ້ອຍຢາກຂາຍບັດນີ້ ອັນນີ້ເປັນວິຊາຫຼັກໆ ຫຼາຍຄົນກໍຖາມມາວ່າ ຢາກຂາຍໄດ້ຄືທີມງານຂອງອາຈານເພັດຫຍັງເກາະ? ເພັດຈະເລີນໄຊ ເພັດຈະເລີນໄຊ ທີມງານເພັດຈະເລີນໄຊ ເພັດດີຈັນ ໂຊກໄຊ ເພັດ ປາກຊ່ອງ ປາກຊ່ອງ ເຂົາຂາຍຈັ່ງໃດ? ເປັນພວງ ສອງພວງ ສາມພວງ ຊຶ່ງມື້ນີ້ເນາະ ທຸກຄົນທີ່ຮັບຊົມຢູ່ ບໍ່ວ່ານັກຮຽນບໍ່ ຫຼືວ່າຄົນທີ່ສົນໃຈຢາກຄ້າຂາຍບໍ່ນີ້ ຊິໄດ້ຄວາມຮູ້ຈາກທັງສາມທ່ານເນາະ ຄວາມຮູ້ຈະໄດ້ທາງອາຈານເພິ່ນເວົ້າສູ່ຟັງເລີຍເນາະ. ເອົາ ສຳລັບທ່ານໃດທີ່ເຂົ້າມາຮັບຊົມໄລຟ໌ເຮົາເນາະ ພາຍໃນມື້ນີ້ເນາະ ເຮົາມີຂອງແຈກຂອງແຖມ ຫຼືວ່າສົນໃຈຢາກສັ່ງຊື້ໂປຣໂມຊັນທ່ອງທ່ຽວເນາະ ເປັນຊຽງໃໝ່ ຊຽງລາຍ ກໍຍັງມີຢູ່ ຫຼືວ່າອີສານເໜືອ ອີສານໃຕ້ ເຮົາມີໂປຣໂມຊັນໃຫ້ເລີຍ ສັ່ງຊື້ຜ່ານໄລຟ໌ ເຮົາຈະມີຂອງແຈກຂອງແຖມໃຫ້ເລີຍ. ໂອເຄ ອາຈານເນາະ ກໍຄືຫຼັກໆເລີຍ ຫົວຂໍ້ເນາະ ແບບວ່າໃຜເຂົ້າມາວ່າ ໂອ້ ວ່າຊິຂາຍຈັ່ງໃດ ອາຈານມີຂໍ້ແນະນຳຈັ່ງໃດ? ຄືເຮົາຂາຍປຸຍນີ້ ເຮົາຕ້ອງເຂົ້າໃຈກັບທຳມະຊາດ ເຂົ້າໃຈທຳມະຊາດ ແລະ ເຂົ້າໃຈໃນພືດວ່າເຂດນີ້ໃຊ້ໂຕໃດ ແລ້ວເຮົາຕ້ອງອະທິບາຍໃຫ້ຜູ້ບໍລິໂພກໃຫ້ເຂົ້າໃຈວ່າ ການໃຊ້ປຸຍທຸກຕົວມັນໃຊ້ເບິດ ແຕ່ວ່າເຮົາຕ້ອງມີນະໂຍບາຍວ່າ ຄຳວ່າປຸຍນີ້ໃຊ້ພືດໂຕໃດມັນກໍກິນ ແຕ່ຄວາມໝາຍມັນຊິແຕກຕ່າງກັນກັບປຸຍຂອງເຮົາ. ປຸຍຂອງເຮົາມັນຊິມີ ໜຶ່ງ ປະຢັດ ຄຳວ່າປະຢັດ ຄົນເຮົາພໍໃຈແລ້ວແມ່ນບໍ່? ພໍໃຈແລ້ວ ແລະ ປະຢັດແລ້ວງາມ ງາມແລ້ວມີຜົນຕອບຮັບຫຼາຍ ນັ້ນກໍຄືຈຸດໜຶ່ງທີ່ເຮົາຂາຍ. ແລະ ບາດນີ້ສິ່ງທີ່ສຳຄັນ ເຮົາຕ້ອງໃຫ້ລູກຄ້າເຂົ້າໃຈໃນຕົວປຸຍຫຼັກໆ ເພາະວ່າປຸຍແຕ່ລະຕົວມັນຕ້ອງມີທາດຫຼັກ ທາດລອງ ທາດເສີມ ແຕ່ຂອງເຮົາ ເຮົາມີໃຫ້ຄົບໃນນີ້ ແຕ່ເຮົາຕ້ອງອະທິບາຍໃຫ້ລູກຄ້າ ຫຼືວ່າປະຊາຊົນທີ່ນຳໃຊ້ປຸຍ ສິ່ງສຳຄັນເຮົາຕ້ອງລົງຕິດຕາມ ແລະ ເບິ່ງໃຫ້ເຂົາຮູ້ວ່າ NPK ນີ້ດີໃດ ແລະ ກໍມັນດີແບບໃດ ດີຈັ່ງໃດ. ເຮົາຕ້ອງໃຫ້ເຂົາເຂົ້າໃຈວ່າ ບໍ່ແມ່ນວ່າເຮົາໄປຮອດແລ້ວວ່າປຸຍດີເດີ ຈັ່ງຊັ້ນ ຈັ່ງຊັ້ນເຮົາກໍຊິໄດ້ຂາຍ ຂາຍແລະຂາຍຄືກັນ ແຕ່ວ່າໄດ້ຂາຍໜ້ອຍ ຂາຍໜ້ອຍ. ແຕ່ຖ້າເຮົາລົງ ໜຶ່ງ ຕິດຕາມ ສອງ ມາເຮົາເບິ່ງດິນເບິ່ງຫຍັງ ເພາະເຮົາຕ້ອງຮູ້ວ່າດິນ 88 ໝູ່ບ້ານຂອງເມືອງປາກຊ່ອງນີ້ ຊິເປັນດິນທີ່ເປັນພູເຂົາໄຟລະເບີດ ແລ້ວເຮົາຕ້ອງມີຕົວໃດແດ່ເສີມ ຈະເປັນຮິວມິກບໍ່ ຈະເປັນ NPK ເຮົາກໍຕ້ອງມີ ແຕ່ວ່າເຮົາມີສ່ວນໃດທີ່ວ່າພືດເຮົາຕ້ອງການ ເຮົາຕ້ອງໄປສຶກສາຕົງນັ້ນ ແລ້ວຖ້າເຮົາເຂົ້າໃຈຕົງນັ້ນ ເຮົາກໍຕ້ອງເອົາຄຳນັ້ນໄປອະທິບາຍໃຫ້ລູກຄ້າ ພໍລູກຄ້າເຂົ້າໃຈເນາະ ເພາະປຸ໋ຍທຸກຕົວມັນກໍດີເບິດ ແຕ່ບາງທ່ານໃຊ້ແຕ່ປຸ໋ຍຊ້ຳຊາກຕົວເກົ່າ ມັນກໍເປັນການທີ່ວ່າເຮັດໃຫ້ດິນເຮົາເປັນກົດເປັນດ່າງ ພໍດິນເຮົາເປັນກົດເປັນດ່າງແລ້ວ ຈິງໆ ເຮົາຂາຍປຸ໋ຍນີ້ບໍ່ແມ່ນເຮົາໄປຂາຍປຸ໋ຍ ໂຕຂ້າພະເຈົ້າຂາຍປຸ໋ຍຫຼາຍໆຕົວ ໄປໄດ້ໄປບໍ່ຂາຍປຸ໋ຍ ເຮົາໄປແກ້ບັນຫາ ແກ້ບັນຫາ ແກ້ບັນຫາໜຶ່ງ ບັນຫາທີ່ມັນເກີດນຳຊາວສວນນີ້ ຢ່າງປັດຈຸບັນນີ້ ເປັນໃບມັນຫຼົ່ນແມ່ນບໍ່? ໃບຫຼົ່ນ ໝາກຫຼົ່ນ ໃບມັນຫຼົ່ນ ຕາຍ ເຮັດຈັ່ງໃດບັດ ນີ້ເຮົາກໍຕ້ອງໃຊ້ເປັນປຸ໋ຍນ້ຳ ເພາະວ່າປຸ໋ຍເມັດກັບປຸ໋ຍນ້ຳມັນກິນແຕກຕ່າງກັນ ມັນຊິແຕກຕ່າງກັນຕົງທີ່ວ່າຄັນປຸ໋ຍນ້ຳມັນໄດ້ກິນ 100 ເປີເຊັນ ເຮົາຕ້ອງໄປອະທິບາຍໃຫ້ເຂົາເຂົ້າໃຈວ່າ ເຮົາສີດເວລາໃດ ສີດຊ່ວງໃດ ປະສົມຈັ່ງໃດ ຕ້ອງບອກໃຫ້ຖືກຕາມສູດເນາະ ເຮົາຕ້ອງລະອຽດ ແລະກະຄົນທີ່ຂາຍປຸ໋ຍຕ້ອງມາເອົາຄວາມຮູ້ວ່າໃຫ້ເຂົ້າໃຈວ່າ ໜຶ່ງ ປຸ໋ຍນ້ຳເຮົາຂາຍ ຈິງໆ ເຮົາຂາຍມັນບໍ່ຍາກດອກ ແຕ່ວ່າຄົນທີ່ໃຊ້ຫັ້ນລາວບໍ່ເຂົ້າໃຈ ແລະເຂົາຊິຊື້ນຳເຮົາຖ້ຽວດຽວ ແຕ່ຖ້າເຮົາໄປອະທິບາຍ ແລະລົງຕິດຕາມໃຫ້ຄວາມຮູ້ກັບຄົນທີ່ນຳໃຊ້ ຮັບຮອງວ່າຂອງເຮົາບໍ່ພໍກັນ ຢ່າງ ນະ ປັດຈຸບັນນີ້ຂອງຂ້າພະເຈົ້າກໍບໍ່ພໍກັນເລີຍ ມັນບໍ່ພໍເລີຍ ມັນບໍ່ພໍກັນເລີຍ ນີ້ມັນຕິດແຕ່ວ່າປັດຈຸບັນນີ້ພາຍຸລົງເນາະ ພາຍຸລົງເຂົາໄປສີດບໍ່ໄດ້ ເພາະສະນັ້ນແລ້ວ ຝົນຕົກເນາະ ອີກປະມານ 1 ສັບດານີ້ກໍ ຂອງເຮົາມັນກໍຕ້ອງໄປສົ່ງເຂົາອີກ ແລ້ວກໍເຮົາຢາກໃຫ້ສະມາຊິກທຸກທ່ານ ຫຼືວ່າຄົນທີ່ຈະຂາຍປຸ໋ຍ ບໍ່ວ່າເຮົາຈະຂາຍສ່ວນໃດຂອງບໍລິສັດເຮົາ ແຕ່ເຮົາຕ້ອງໃຫ້ສຶກສາ ແລະກໍເຂົ້າໃຈວ່າ ແລະກໍທີ່ແນ່ໆ ເຮົາລົງໄປດູແລເຂົານຳ ດູແລຄົນນຳໃຊ້ ບາງຄົນນີ້ເກີດມາຂ້ອຍເຄີຍໃຊ້ແຕ່ປຸ໋ຍຕົວດຽວ ບໍ່ປ່ຽນນະ ບໍ່ປ່ຽນ ຂ້ອຍມັກປຸ໋ຍນີ້ແຮງ ປ່ຽນປຸບ ຖ້າເຮົາປຽບທຽບກັບເຂົາ ຖາມເຂົາຄືນ ຈະກິນແຕ່ແຈ່ວແຕ່ລະມື້ ຈະຊິແຊບແທ້ບໍ່? ພືດກໍຄືກັນ ເຮົາຕ້ອງປ່ຽນ ແລ້ວກໍຫາໂຕເສີມໃຫ້ເຂົາວ່າ ໂຕໃດມັນຊິດີກັບເຂົາ ແລ້ວກໍໃຫ້ຄວາມເຂົ້າໃຈກັບເຂົາ ຖ້າເປັນໄປໄດ້ ໃຫ້ລົງໄປຊ່ອຍເຂົານຳ ຊ່ອຍອັນໃດ? ຈິງໆ ໂຕຂ້າພະເຈົ້າລົງຂາຍປຸ໋ຍນີ້ ບໍ່ໄດ້ໄປຊ່ອຍສີດປຸ໋ຍດອກ ໄປຊ່ອຍຢືນເບິ່ງ ຢືນເບິ່ງເຂົາສີດ ວ່າໂຕນີ້ຖືກ ໂຕນີ້ບໍ່ຖືກ ໂຕນີ້ໃຊ້ຈັ່ງໃດ ເວລາໃດ ຕ້ອງໃຫ້ລູກຄ້າເຂົ້າໃຈ ເພາະວ່າຄຳວ່າປຸ໋ຍສີດ ບາງທ່ານນີ້ ລຸຍາມໃດສີດຍາມນັ້ນ ຈິງໆ ມັນບໍ່ແມ່ນ ເຮົາຕ້ອງໃຫ້ຄວາມຮູ້ວ່າ ປາກພືດມັນໜາຍາມໃດ ຈຸດນັດທີມງານເຮົາໄປນີ້ ໄປໃຫ້ຄວາມຮູ້ ຄວາມຮູ້ ແລ້ວກໍຕິດຕາມກັບລູກຄ້າປະຈຳແບບນັ້ນ ບໍ່ຄືເຮົາໄປຊື້ຢູ່ຕະຫຼາດ ເຮົາຊື້ປຸ໋ຍແລ້ວເຮົາມາໃສ່ ຈັກຊິໃສ່ຍາມໃດ ເຂົາກໍຍັງບໍ່ໃຫ້ຄວາມຮູ້ ມັນເປັນຈັ່ງຊີ້ອາຈານ ເວົ້າຂອງຄົນກໍແມ່ນ ເພິ່ນເວົ້າເກັ່ງ ໃຫ້ຄວາມຮູ້ໄດ້ ຂ້ອຍກໍຕ້ອງມານັ່ງຟັງນີ້ ຂ້ອຍຊິເລີ່ມຕົ້ນແບບໃດອາຈານ? ເຮົາກໍຕ້ອງ ເຈົ້າຕ້ອງບອກ ບໍລິສັດມີນະໂຍບາຍຫຍັງບໍ່ ເຮັດໃຫ້ຂ້ອຍເຂົ້າໃຈແບບເຈົ້ານີ້ ເອົາ ທາງຂ້າພະເຈົ້າເນາະ ເປັນທາງບໍລິຫານ ແລະ ທາງອາຈານທີ່ເຂົ້າມາສອນໃນບໍລິສັດເຮົາເນາະ ເຮົາກໍຢາກໃຫ້ ຮັບບໍ່ອາຈານ ຖືວ່າຂ້ອຍຢາກຮຽນນີ້ ຂ້ອຍເບິ່ງນີ້ ຂ້ອຍຈະ ເຈົ້າຊິສອນຂ້ອຍບໍ່ ຜູ້ແບບໃນບໍລິສັດມີບໍ່ ນະໂຍບາຍແບບໃນການສອນມີ? ຕົງນີ້ເຮົາຍິນດີຕ້ອນຮັບ ຕ້ອນຮັບທີ່ຈະເຂົ້າມາ ບໍ່ວ່າຈະເປັນ ມາເປັນນັກຮຽນບໍ່ ຈະມາເປັນຫຸ້ນສ່ວນໃນບໍລິສັດບໍ່ ຈະມາເອົາຄວາມຮູ້ບໍ່ ເພື່ອການໄປຕໍ່ຍອດ ບໍລິສັດສອນໄດ້ເລີຍ ແມ່ນ ຂ້າພະເຈົ້າຊິມາສອນໃຫ້ເລີຍວ່າ ການໃຊ້ປຸ໋ຍໃຊ້ຈັ່ງໃດ ຄວາມຮູ້ວ່າຕ່ຳສູງ ໄດ້ຈ່າຍເງິນບໍ່ອາຈານ? ເອົາ ໄດ້ຈ່າຍເງິນບໍ່? ສອນແບບ ຖາມວ່າຈ່າຍບໍ່? ເງິນນະຈ່າຍ ຈ່າຍຫຍັງ? ຄ່າຮຽນບໍ່? ໜຶ່ງບໍ່ ອາຫານການກິນນີ້ແຫຼະ ຄ່ານ້ຳມັນລົດເຮົາຈ່າຍ ຫຼັງຈາກຮຽນຈົບໄປແລ້ວ ທາງບໍລິສັດເຮົາຈະມີນິຕິກຳບໍ່ ຫຼືວ່າໃບຮັບຮອງຂອງບໍລິສັດບໍ່ ໃຫ້ທ່ານໄດ້ຂາຍປຸ໋ຍໂດຍທີ່ວ່າຂອງເຮົາຖືກຕ້ອງຕາມກົດໝາຍ ເພາະສະນັ້ນແລ້ວ ຖ້າບັນດາທ່ານນັກຮຽນທີ່ຈະເຂົ້າມາຮຽນ ຂ້າພະເຈົ້າຍິນດີທີ່ຈະສອນໃຫ້ ແບບວ່າເອົາພິເສດເລີຍຊີ້ບໍ່? ເອົາພິເສດເລີຍ ແບບພິເສດວ່າໃຫ້ທ່ານອາຈານນີ້ສອນການຂາຍໃຫ້ຢ່າງດຽວໄດ້ເລີຍບໍ່? ກໍຖ້າເຊື່ອໝັ້ນນະ ເພາະວ່າຂ້າພະເຈົ້າຂາຍປຸ໋ຍມາແລ້ວກໍ ມັນກໍຫຼາຍພວກແລ້ວເນາະ ນັບບໍ່ຖ້ວນນັ້ນແຫຼະ ນັບບໍ່ຖ້ວນ ແຕ່ວ່າຖ້າວ່າເຮົາຊິຂາຍປຸ໋ຍໂດຍທີ່ມີຄວາມປາດຖະໜາຢາກຂາຍ ຂ້າພະເຈົ້າຢາກໃຫ້ມາເກັບກ່ຽວເອົາຄວາມຮູ້ ເກັບກ່ຽວຄວາມຮູ້ກ່ອນ ຄ່ອຍລົງມືເນາະ ເກັບກ່ຽວແລ້ວກໍໜຶ່ງມາ ເຮົາມາເກັບກ່ຽວນຳ ມາເອົາປະສົບການ ແລ້ວກໍກັບເມືອເຮົາໄດ້ ຄວາມຮູ້ແລ້ວ ເຮົາກໍໄປທົດລອງຂອງເຮົາ ແລ້ວກໍຫຼັງຈາກນັ້ນແລ້ວ ເຮົາຂາຍຂອງນີ້ ບໍ່ວ່າຈະເປັນຈະຂາຍປຸ໋ຍ ຂາຍຫຍັງ ຖ້າຂາຍຖືກຈຸດ ມັນໄດ້ຂາຍເດ້. ເປັນຂໍ້ມູນເບື້ອງຕົ້ນເນາະ ຂອງທາງອາຈານຍອດວົງສາ ທີ່ເພິ່ນວ່າແນະນຳໃຫ້ມາສຶກສາກ່ອນເນາະ ອາຈານເນາະ ສຶກສາຄວາມຮູ້ ແລ້ວມັນມີຄົນຈຳນວນໜຶ່ງເນາະ ທີ່ແບບວ່າ ຂ້ອຍກໍຢາກຮຽນຮູ້ຢູ່ ແຕ່ວ່າຂ້ອຍບໍ່ກ້າ ອັນນີ້ເລື່ອງການຂາຍ ໃຫ້ຕົວນີ້ທາງອາຈານຍອດສາຍຕອບ ໃຫ້ຄວາມຮູ້ ແຕ່ວ່າ ຖ້າວ່າຜູ້ໃດສົນໃຈ ແມ່ນເນາະ ສົນໃຈຢູ່ ຢາກຂາຍຢູ່ ຢາກມາອາຈານ ຂາຍ ຢາກມາຮຽນຮູ້ ຊິເລີ່ມແບບໃດກ່ອນ ລະບົບ ແມ່ນ ລັກສະນະແບບວ່າບໍ່ທັນເກັ່ງນີ້ນະ ເອົາ ແມ່ນ ທຳອິດຂ້າພະເຈົ້າເອງກໍເປັນຈັ່ງຊັ້ນເດ້ ບໍ່ແມ່ນຈະເຄີຍຂາຍເຄື່ອງຂາຍຂອງນະ ເພາະວ່າເຂົ້າມາຮຽນຮູ້ລະບົບຂອງບໍລິສັດ ເພິ່ນຊິມີບັນດາອາຈານຂອງເພິ່ນ ຊິແນະນຳສັ່ງສອນ ແລະກໍໃຫ້ຄວາມຮູ້ ໃຫ້ເຕັກນິກໃນການຂາຍ ການເວົ້າຈັ່ງໃດເຂົາຊິຊື້ຂອງເຮົາ ມີຄົບໃນບໍລິສັດ ອາຈານເພິ່ນມາໃຫ້ຄວາມຮູ້ເຮົາ. ຈັ່ງຊັ້ນ ຖ້າວ່າຜູ້ໃດສົນໃຈເນາະ ກໍເຂົ້າມາເລີຍໂລດ ໃນບໍລິສັດພັດໂກລາວເຮົາ ຕັ້ງຢູ່ປາກເຊນີ້ແຫຼະ ສຳນັກງານນະ. ຖ້າວ່າຜູ້ໃດມີຄູອາຈານເພິ່ນສັ່ງສອນ ເພິ່ນແນະນຳໃຫ້ຄວາມຮູ້ ຖືວ່າເຮົາຢາກເຮັດເລີຍໃນຊ່ວງເຮົາມານຳໃຊ້ ເພິ່ນກໍໄປຊ່ອຍເຮົາລົງພື້ນທີ່ໃນບ້ານໃດ ເພິ່ນໄປໃຫ້ຄວາມຮູ້ກ່ຽວແກ່ກັບຜູ້ຢາກໄດ້ ຢາກຊື້ປຸ໋ຍຊື້ຫຍັງຫັ້ນນະ ມັນມີບັນດາອາຈານໃຫ້ຄວາມຮູ້ຕະຫຼອດນະ. ແຕ່ວ່າຂ້າພະເຈົ້າ ກໍສາມາດເຂົ້າມາປຶກສາໄດ້ ຮຽນຮູ້ໄດ້ເນາະ. ແມ່ນໆ ຈັ່ງຊັ້ນ. ບໍ່ແມ່ນວ່າແຕ່ຕ້ອງນັກຮຽນເນາະ ຄືປະຊາຊົນ ຫຼືວ່າຄົນຜູ້ທີ່ເພິ່ນໃຊ້ປຸ໋ຍແລ້ວ ເພິ່ນບໍ່ເຂົ້າໃຈໃນການນຳໃຊ້ ທາງບໍລິສັດເຮົາກໍຍິນດີທີ່ຈະໃຫ້ຄວາມປຶກສາ. ຂໍໃຫ້ເສຍສະຫຼະເວລາມາວ່າ ໃຊ້ປຸ໋ຍຕົວນີ້ໃຊ້ເວລາໃດ ໃຊ້ຈັ່ງໃດ. ບໍ່ແມ່ນວ່າປຸ໋ຍນີ້ຕ້ອງໃຊ້ ຄືລະດູການໃຫ້ທາດແປ້ງໃຊ້ຈັ່ງໃດ ລະດູໃຫ້ໃບໃຊ້ຈັ່ງໃດ ຈະເສີມຮາກໃຊ້ຈັ່ງໃດ ບໍ່ແມ່ນວ່າເຮົາຊິໄປໃຊ້ບາດດຽວໄດ້. ທາງບໍລິສັດເຮົາຍິນດີທີ່ຈະໃຫ້ຄຳອະທິບາຍວ່າ ໃຊ້ຕົວນີ້ກັບເວລານີ້ ໃຊ້ຕົວນີ້ກັບພືດນີ້ ໃຊ້ຕົວນີ້ກັບພືດນີ້ ຈັ່ງຊີ້ ທາງເຮົາຍິນດີທີ່ຈະ ສະຫຼຸບລວມແລ້ວໃຊ້ໃຫ້ຖືກກັບລະດູການມັນ ກໍໃຊ້ປຸ໋ຍມັນກໍໄດ້ດີນະ ໃນລະບົບທີ່ວ່າເຮົາໃຊ້ປຸ໋ຍ ບໍ່ວ່າຈະເປັນກັບພືດຊະນິດໃດກໍຕາມ ຖ້າໃຊ້ຖືກເວລາທີ່ເພິ່ນຕ້ອງການ ເຮົາກໍຕ້ອງມາສຶກສາຕົງນີ້ໃຫ້ເປັນແນວທາງອີກເລື່ອງໜຶ່ງວ່າ ການໃຊ້ປຸ໋ຍບໍ່ແມ່ນວ່າປຸ໋ຍດີແລ້ວໄປໃສ່ ລະດູທີ່ຈະເສີມທາດແປ້ງ ບັດໄປເອົາຕົວໃບໄປໃສ່ ຕົວນັ້ນຜິດ. ຕ້ອງຮຽນຮູ້ໃຫ້ລະອຽດ. ເຮົາຕ້ອງຮຽນຮູ້ໃຫ້ລະອຽດວ່າ ຊ່ວງສ້າງໃບເຮົາກໍຕ້ອງເປັນປຸ໋ຍທີ່ເສີມທາງໃບ. ຈິງໆມັນເປັນປຸ໋ຍຕົວນີ້ແຫຼະ ແຕ່ວ່າເຮົາຊິໃຊ້ແບບໃດ. ແຕ່ກໍຄືຕົວເຮົາສີດທາງໃບວ່າເຮົາຊິໃຊ້ເລີຍ ເພາະວ່າມັນກໍມີຫຼາຍໆຕົວເນາະ ວ່າທາດແປ້ງໃຊ້ຕົວໃດ ຢາກໄດ້ໃບໃຊ້ຕົວໃດ. ຢ່າງປັດຈຸບັນນີ້ ໃບຫຼຸໃບລ່ວງຫຼາຍເນາະ ເຮົາກໍ ໜຶ່ງກໍເກີດຈາກດິນຟ້າອາກາດ ສອງ ທີ່ຫຼັກໆກໍຄືອາຫານໃນດິນມັນບໍ່ພໍ ອາຫານບໍ່ພໍ ເພາະສະນັ້ນເລີຍກາຍເປັນກາງໆໄປເລີຍຕອນນີ້ນະ. ຢາກໃຫ້ທຸກທ່ານໄດ້ເຂົ້າໃຈວ່າ ການທີ່ເຮົາຈະໃຊ້ ໃຊ້ແບບ ມາສຶກສາໃຫ້ລະອຽດເນາະ. ເຖິງຈະມີຢູ່ໃນດິນ ບາງທ່ານເຄີຍມາຖາມຂ້າພະເຈົ້າວ່າ ປຸ໋ຍກໍໃສ່ໄປຫວ່າງອາທິດກ່ອນ ຈິງໆແລ້ວຝົນມັນຕົກແຮງ ໄນໂຕຣເຈນມັນສູງ ເພາະສະນັ້ນແລ້ວ ມັນບໍ່ສາມາດຊິກິນໄດ້. ມັນກັ້ນໄວ້ ພໍມັນກັ້ນໄວ້ປຶບ ອາຫານສົ່ງຈາກທໍ່ນ້ຳລ້ຽງບໍ່ໄດ້ ກໍເລີຍເກີດໃຫ້ໃບຫຼົ່ນ ແລະກໍຍອດຕາຍ ໝາກກໍຕາຍພາຍຫຼັງ. ແລະກໍເກີດຈາກວ່າມັນກັ້ນໄວ້ປຶບ ແລ້ວປຸ໋ຍບໍ່ສາມາດຊິນຳເຂົ້າສູ່ລະບົບທໍ່ນ້ຳລ້ຽງໄດ້ ນັ້ນອີກເລື່ອງໜຶ່ງເນາະ. ແຕ່ວ່າເຮົາຈະມີຫຼາຍໆເລື່ອງອີກ ຖ້າວ່າທຸກທ່ານມີເວລາ ເນາະ. ອັນນີ້ຖືວ່າເປັນຄວາມຮູ້ເບື້ອງຕົ້ນເນາະ ສຳລັບທ່ານໃດທີ່ຢາກຮູ້ກ່ຽວກັບການຂາຍ ຫຼືວ່າທາງອາຈານເພິ່ນກໍໄດ້ຄວາມຮູ້ໄປຫຼາຍເຕີບເນາະ. ການຂາຍ ບາງຄົນກໍໄດ້ຮູ້ວ່າຂາຍແບບໃດຈັ່ງໃດເນາະ. ໃນບໍລິສັດເຮົາມີສິນຄ້າຈັກໂຕ? ໂອ້ ຫຼັກໆເລີຍ. ທາງອາຈານ ເຮົາຈະມີໜຶ່ງໂຕ ອັນນີ້ຄື ຫຼັກໆເລີຍທີ່ຂາຍໄດ້ ໃນບໍລິສັດເຂົາແບ່ງເປັນສາມກຸ່ມເນາະ ສາມກຸ່ມ ນະ. ຝ່າຍການກະເສດ ກະເສດ ຝ່າຍຄວາມສວຍຄວາມງາມ ຝ່າຍສຸຂະພາບ. ເອົາ ບັດນີ້ເນາະ ສຳລັບທ່ານໃດຢາກຮູ້ຈັກວ່າວິທີການການຂາຍເນາະ ໃຫ້ທາງອາຈານນີ້ຂາຍໃຫ້ເບິ່ງເລີຍມື້ນີ້ວ່າ ສິນຄ້າແຕ່ລະ ເອົາ ໃຫ້ເລືອກສິນຄ້າເລີຍ ອາຈານລອງໃຫ້ນັກຮຽນເບິ່ງວ່າເຂົາຊິຂາຍແບບໃດ. ຕົວຢ່າງວ່າປຸ໋ຍຕົວນີ້ ເອົາ ປຸ໋ຍ ທາງອາຈານຍອດເພິ່ນຂາຍປຸ໋ຍ ເອົາ ຄືປຸ໋ຍ ເອົາ ສົມມຸດວ່າ ອັນນີ້ຫຼາຍໆທ່ານເຮົາກໍຊິໄດ້ຮູ້ເນາະວ່າ ເກົ້າກະເສດນາໂນເນາະ ເກົ້າກະເສດນາໂນ ສູດໜຶ່ງນີ້ດີຈັ່ງໃດ? ສູດໜຶ່ງນີ້ສຳລັບວ່າພືດຕ້ອງການໃບ ບໍ່ວ່າຈະເປັນພືດກິນໃບບໍ່ ຫຼືວ່າກາເຟທີ່ວ່າຍັງສ້າງໃບບໍ່ ເຮົາຕ້ອງໃຊ້ຕົວນີ້. ແຕ່ຕອນນີ້ຄືວ່າເຮົາໄປໃຊ້ຊ່ວງນີ້ ມັນກໍຕ້ອງມີຄູ່ຂອງມັນ ເປັນຄູ່ເລີຍບໍ່? ຈະເປັນຄູ່ຂອງເຂົາເລີຍ. ຊ່ວງນີ້ມັນຈະເປັນຫົວເສື້ອຂອງທີ່ວ່າເກຣດເອຂອງບໍລິສັດເລີຍ ເປັນເບີໜຶ່ງເລີຍ ເປັນເບີຕົ້ນໆເລີຍ. ຖ້າມີຕົວນີ້ຕ້ອງມີຕົວນີ້ ໃຫ້ມີຄົບ ເພາະວ່າເຮົາຊິມີຫຼາຍຢ່າງ ເອົາຕັ້ງແຕ່ເຊື້ອລາໃນດິນຫຍັງ ເຮົາຊິມີໃຫ້ເບິດ ຕົວແກ້ເຊື້ອລາ ແກ້ເຊື້ອລາໃນດິນກໍມີ. ແມ່ນ ຕົວແກ້ເຊື້ອລາ. ຕົວໃດອາຈານ ຕົວແກ້ເຊື້ອລາ? ຕົວແກ້ເຊື້ອລາມັນຈະເປັນຕົວນີ້ເນາະ ທີ່ວ່າ ເພາະຕົວນີ້ເຮົາຈະມີຈຸລິນຊີ ຕົວນີ້ຈຸລິນຊີຢູ່ໃນດິນ 200 ຊະນິດ. ວິທີການໃຊ້ ດຽວເຮົາຄ່ອຍຕິດຕາມກັນໄປເລື້ອຍໆເນາະ ວ່າເຮົາຊິໃຊ້ຈັ່ງໃດ. ຕອນນີ້ສຳລັບວ່າໃບຫຼຸໃບຫຼົ່ນນີ້ ເຮົາບໍ່ໃຫ້ໃຊ້ໄດ້ຕົວນີ້ ໃຫ້ພັກກ່ອນ ເຮົາໃຫ້ໃຊ້ອີກຕົວນີ້ ໃຫ້ຮ່ວມກັບຕົວນີ້ ຕົວນີ້ ຕົວນີ້ ເພາະຕົວນີ້ມັນເປັນການສ້າງໃບ. ພໍສ້າງໃບປຶບ ໝາກຊິຫຼົ່ນເດ້. ເພາະສະນັ້ນ ຫຼັງຈາກທີ່ວ່າໝາກມັນຫຼຸດໄປແລ້ວ ໝາກມັນເບິດໄປແລ້ວ ເຮົາໃຫ້ໃສ່ຕົວນີ້. ເກັບແລ້ວແລ້ວເນາະ. ຫຼັງຈາກທີ່ເຮົາເກັບກ່ຽວແລ້ວ ໃຫ້ໃສ່ຕົວນີ້ ເພາະວ່າຕົວນີ້ຈະເປັນອາຫານເສີມທາງໃບ ຫຼືວ່າເລັ່ງຮາກກະຊາກໃບໃຫ້ດີທີ່ສຸດກໍຄືຕົວນີ້. ສູດໜຶ່ງຂອງເຂົາ ແຕ່ວ່າສ່ວນປະສົມກໍໄຮໄລ ພາວເວີກຣີນ. ພາວເວີກຣີນນີ້ຈະເປັນວ່າພືດທີ່ວ່າປູກຍາກທີ່ສຸດ ຈະເປັນຖົ່ວລຽນເນາະ. ຖົ່ວລຽນນີ້ເປັນຕົວຍາກທີ່ສຸດ ເປັນພືດທີ່ວ່າເອົາໃຈຍາກ. ແຕ່ຕົວນີ້ເຮົາແກ້ໄຂໄດ້ເລີຍ ຈະເປັນໝາກຫຼົ່ນບໍ່ ໝາກບໍ່ຈັບບໍ່ ຫຼອກບໍ່ດີບໍ່ ເຮົາຕົວນີ້ເຮົາຊ່ວຍໄດ້ເລີຍນະ. ຄືຕົວນີ້ ແຕ່ວ່າເຮົາຊິມີອີກ ຕົວນີ້ກໍຄືໄຄໂຕຊານ. ໄຄໂຕຊານມັນຄືຫຍັງ? ໄຄໂຕຊານນີ້ເຮົາຊິເປັນຕົວປ້ອງກັນ ຈະເປັນປ້ອງກັນແມງໄມ້ບໍ່ ປ້ອງກັນເຊື້ອລາບໍ່ ແຕ່ວ່າເຮົາບໍ່ໄດ້ເປັນຕົວຂ້າເຂົາເດ້ ເພາະຂອງເຮົາ ວ່າສີດປຶບຕາຍປັບ ບໍ່ແມ່ນ. ບໍ່ແມ່ນ ບໍ່ແມ່ນ. ແລ້ວຕົວນີ້ສີດປຶບບໍ່ເປັນຫຍັງເລີຍ ປ້ອງກັນ ເພາະວ່າ ປ້ອງກັນ ຕົວນີ້ເຮົາ ປ້ອງກັນຊື່ໆ ຊະນິດທີ່ວ່າເຮົາເຄືອບໄວ້ ເຄືອບ ເຮົາເຄືອບ ໜຶ່ງ ພືດມັນຈະມາກິນອີ່ຫຍັງ ໄອ້ແມງໄມ້ມັນຈະມາກິນຫຍັງຫັ້ນນະ ມັນມາກິນໄນໂຕຣເຈນ. ເພາະສະນັ້ນແລ້ວ ເຮົາຕົວນີ້ເຮົາເຄືອບໄວ້ ໄນໂຕຣເຈນມັນຈະບໍ່ອອກມາ. ອອກມາແລ້ວພືດ ໄອ້ມະແລງແມງໄມ້ໄປຈັບ ມັນບໍ່ສາມາດຈະມີອາຫານໃຫ້ມັນກິນ. ແລະເພາະສະນັ້ນ ເວລາເຮົາໃສ່ໃຫ້ມັນຄູ່ ສຳລັບພວກວ່າມີມະແລງແມງໄມ້ມາຕອມມາຫຍັງ ເປັນໄອ້ໂຕໄຟທອບເຊື້ອລາ ຫຼືໂຕໃດ ເຮົາຕົວນີ້ເຮົາຊິແກ້ໄດ້ເນາະ. ບັດຕົວນີ້ເດ້ອາຈານ? ໂຕນີ້ ສີດ ຕົວສີດໃບມັນບໍ່? ຕົວນີ້ເນາະ ໄລ່ມາເຖິງຕົວນີ້ແລ້ວເນາະ ຄືຕົວນີ້ນີ້ເປັນໂຕວ່າຈຸລິນຊີ. ຈຸລິນຊີ. ຈຸລິນຊີຢູ່ໃນນີ້ 200 ຊະນິດ. ຈຸລິນຊີເກີດຈາກຫຍັງ? ເກີດຈາກມູນຂອງພວກໄສ້ເດືອນ ພວກເປັນໄຂ່ຂອງພວກຂີ້ກະເດືອນພວກຫຍັງແຫຼະ. ບາງທ່ານວ່າສວນເຮັດມາຫຼາຍປີ ເພາະວ່າເຮົາໃຊ້ ບາງທ່ານນີ້ໃຊ້ຮອດຢາຂ້າຫຍ້າແມ່ນບໍ່? ແມ່ນ. ຂີ້ກະເດືອນເປັນອາຫານຂອງພືດ ມູນຂອງມັນນັ້ນນະ. ຂໍອະນຸຍາດວ່າມູນຂອງມັນນັ້ນແຫຼະເນາະ ວ່າຕົວນັ້ນມັນເປັນອາຫານຂອງພືດ. ສັງເກດໄດ້ບໍ່ວ່າສວນໃຜ ຫຼືວ່ານາໃຜທີ່ວ່າມີຂີ້ກະເດືອນຫຼາຍໆ ຕົວນັ້ນມັນຊິງາມ ມັນຊິເຮັດໃຫ້ດິນເຮົາລ້ວນ ດິນເຮົາຊຸຍ. ແຕ່ຖ້າເຮົາໄດ້ຄິດຂຶ້ນມາວ່າ ສວນບາງທ່ານນີ້ ຕົວນີ້ໄປຊ່ວຍໄດ້ເລີຍ ເພາະວ່າຂີ້ກະເດືອນບໍ່ມີ ເນື່ອງຈາກເຮົາໃຊ້ເຄມີສູງ. ພໍໃຊ້ເຄມີ ໃຊ້ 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 ພໍເຮົາໃຊ້ຕັ້ງແຕ່ລຸ້ນພໍ່ມາເນາະ ຈົນຮອດລຸ້ນຫຼານນັ້ນ ເຮົາບໍ່ຮູ້ຈັກ. ເອົາ ຈັ່ງຊີ້ອາຈານ ບາງຄົນວ່າເຄມີມັນມີຜົນເສຍຫຍັງກັບດິນເຮົາ ເອົາເປັນຄວາມຮູ້ເດີຊະ. ຈິງໆ ເຄມີມັນກໍເປັນທັງຜົນດີຜົນເສຍເນາະ ຈະເປັນ NPK ນີ້ກໍອາຫານປຸຍຫຼັກໆເລີຍເດ້ ເຮົາຂາດບໍ່ໄດ້. ຂາດບໍ່ໄດ້ ແຕ່ເຮົາຕ້ອງໃຊ້ໃຫ້ເປັນ. ຖ້າຢ້ຳໆໆໆຢູ່ຫັ້ນ ບໍ່ເກີນ 3 ປີ ເພາະສະນັ້ນ ຖ້າມັນເກີນໄປແລ້ວ ດິນເຮົາຊິກາຍເປັນດິນດ້ານ ດິນທີ່ບໍ່ມີອາກາດໃຫ້ພືດໄດ້ຈະເລີນເຕີບໂຕ. ເຄີຍສັງເກດວ່າບາງທ່ານ ບາງສວນ ບາງທ່ານທີ່ຂ້າພະເຈົ້າລົງຕິດຕາມ ຈະຂຶ້ນໂຄນ ເຄີຍເຫັນບໍ່? ຮາກຈະຂຶ້ນມາ ເນື່ອງຈາກເຮັດໃຫ້ດິນເຮົາບໍ່ມີອາກາດ. ເມື່ອດິນບໍ່ມີອາກາດປຶບ ດິນມັນໄປບໍ່ຮອດ ຮາກໄມ້ມັນໄປບໍ່ໄດ້ ໄປບໍ່ໄດ້ ຍ່າງບໍ່ໄດ້. ພໍມັນໄປບໍ່ໄດ້ ມັນກັບມາຫາທີ່ເດີມ. ພໍທີ່ເດີມແລ້ວ ມັນກໍເລີຍກາຍເປັນເພ້ຍ ເປັນແມງ ເປັນຫຍັງເຂົ້າໄປ ກາຍເປັນວ່າມີແຕ່ລຳ ບໍ່ມີກິ່ງ ບໍ່ມີກ້ານ ມີແຕ່ກະດູກຢູ່ທາງເທິງ. ອັນຕົວນີ້ເຮົາຊິໄປແກ້ ແກ້ບັນຫາເລື່ອງດິນໂດຍສະເພາະ ທີ່ເຮົາໃຊ້ສູດເດີມໆ ເຮົາໃຫ້ເວັ້ນໄລຍະ ຄັນຢາກໃຊ້ກໍໃຫ້ໄດ້ ແຕ່ວ່າໃຫ້ເວັ້ນໄລຍະ ຢ່າງໜ້ອຍໃຫ້ໄດ້ 3 ປີຂຶ້ນໄປແລ້ວ ເຮົາເວັ້ນ. ແຕ່ຂອງເຮົາມັນເປັນສູດທີ່ວ່າປັບປຸງສະເພາະດິນມາແລ້ວ. ນີ້ສີດ ຖືວ່າສີດດິນໄດ໋ນີ້ເນາະ. ແມ່ນ ຕົວນີ້ເຮົາ ສີດລົງດິນ. ຫຼັງຈາກທີ່ເຮົາ ຄັນວ່າທຸກທ່ານສົນໃຈໂຕນີ້ເນາະ ຫຼືວ່າທາງທ່ານທີ່ຈະນຳໃຊ້ໂຕນີ້ເນາະ ເປັນ ນຳໃຊ້ແລ້ວ ຄວາມຮູ້ເພີ່ມເຕີມໄປອີກເນາະ. ກ່ອນເຮົາຊິໃຊ້ໃຫ້ໝັກໄວ້ໜຶ່ງຄືນ. ໝັກຈັ່ງໃດ? ໃສ່ນ້ຳ 1000 ລິດ ແຕ່ວ່າໃຫ້ແຊ່ໄວ້ໜຶ່ງຄືນ ແລະ ໃຫ້ໄດ້ກາກນ້ຳຕານ 5 ກິໂລກຣາມ ປະສົມໃສ່ເລີຍ ປະສົມໃສ່ເລີຍ ໃຫ້ນອນໄດ້ໜຶ່ງຄືນ. ນ້ຳຕານໄດ້ຊື້ໄດ້ບໍ່ອາຈານ? ບໍ່ໄດ້ ເປັນກາກນ້ຳຕານ. ບໍ່ ເອົານ້ຳຕານ 4-5 ໂລມາໃສ່ກໍບໍ່ໄດ້ເນາະ. ເປັນພວກເຂົາຂາຍໃນກະເສດເຂົາຫັ້ນແຫຼະ. ເອົາໂຕນັ້ນມາໃສ່ 5 ກິໂລກຣາມຕໍ່ໜຶ່ງຂວດ ແລະ ນ້ຳ 1000 ລິດ. ໂຕນີ້ພາຍໃນໜ້າຈະໜຶ່ງສັບປະດານີ້ເຮົາເຫັນຜົນ. ເພາະວ່າໂຕນີ້ມູນໄສ້ເດືອນ ຫຼືວ່າພວກຈຸລິນຊີຫຼາຍໆຊະນິດນະ ທີ່ຢູ່ໃນນີ້ 200 ກວ່າຊະນິດ. ເພາະສະນັ້ນເຮົານອກມັນມາ ໃສ່ນາກໍໄດ້ ໃສ່ສວນກໍໄດ້ ໃສ່ທຸກຢ່າງ ໄດ້. ໃສ່ນານີ້ເຮົາບໍ່ຈຳເປັນຕ້ອງສີດເລີຍ. ຈັ່ງໃດອາຈານ? ເພາະວ່າໂຕນີ້ໄລຍະຫ່າງຂອງມັນ 2 ເຖິງ 4 ແມັດ ມັນຊິຄຶກຄັນໄປຫາກັນ. ເພາະວ່ານີ້ມັນເປັນສິ່ງທີ່ມີຊີວິດຢູ່ນີ້. ເພາະວ່າເຮົາຢອດລົງນີ້ ຫ່າງໄປ 4 ແມັດ ຢອດລົງ ແລ້ວຕົວນ້ຳເຂົ້ານາແລ້ວ ມັນຊິໄປຫາກັນເອງ ມັນລາມໄປເອງນະ. ເພາະໂຕນີ້ 3 ເຖິງ 7 ວັນແລ້ວມັນຊິຕາຍເດ້. ມັນຕາຍ ຕາຍແລ້ວ ແຕ່ວ່າລູກຫຼານມັນເກີດຂຶ້ນມາເລີຍ. 3 ເຖິງ 7 ວັນແລ້ວມັນປະສົມກັນແລ້ວ ລູກຫຼານມັນກໍອອກມາ ແຕ່ວ່າ ບັດນີ້ການນຳໃຊ້ ໃຊ້ຈັ່ງໃດບັດນີ້? ຕໍ່ເຮັກຕາໜຶ່ງຕ້ອງໃຊ້ຫຼາຍປານໃດປະລິມານ? ເຮັກຕາໜຶ່ງເຮົາໃຫ້ໃສ່ໜຶ່ງ ການໜຶ່ງຂວດເລີຍ. ໜຶ່ງຂວດ ໜຶ່ງຂວດຕໍ່ນ້ຳ 1000 ລິດ. ແຕ່ວ່າຖ້າເປັນນາເຂົ້າ ເຮົາປະສົມໄດ້ແລ້ວເນາະ ເຮົາຕັກໄປຢອດ ໄລຍະໄປ 2 ເຖິງ 4 ແມັດ ຖອກລົງ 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 ເພາະວ່ານ້ຳ ຝາໜຶ່ງຈັ່ງຊີ້ໄດ້ບໍ່? ຝາໜຶ່ງ ຝາໜຶ່ງ ຖາມວ່າຝາໜຶ່ງໄດ້ບໍ່? ແຕ່ເຮົາຢາກໃຫ້ປະສົມ ເພາະວ່າການຝາໜຶ່ງນີ້ ບາງເທື່ອມັນກໍຊິຫຼາຍໂພດ ມັນຊິເປືອງ. ໂອ້ ສະແດງວ່າຝາໜຶ່ງຍັງເປືອງຢູ່. ມັນຍັງເປືອງຢູ່. ເຮົາໃສ່ພຽງແຕ່ວ່າ 10 ຊີຊີຕໍ່ໜຶ່ງຈຸ່ມມັນນະ. ຫຼືວ່າຖ້າວ່າເຮົາປະສົມແລ້ວ ເຮົາປະສົມແລ້ວ ເຮົາໃສ່ກະບວຍ ຫຼືວ່າໄອ້ຊົ່ວຫົດ ພາຄົນຫຍັງ ເຮົາໄປລອງຄົນໄດ້ເລີຍໂຕນີ້ ເພາະວ່າໂຕນີ້ຊິເປັນສານຈຸລິນຊີ ເຮັດໃຫ້ດິນກັບມາມີຈຸລິນຊີ ແລ້ວກໍມີອາຫານທາງດິນໃຫ້ກິນເນາະ ຄືໂຕນີ້. ແຕ່ສ່ວນປະສົມເພິ່ນກໍຄືບໍ່ໃຫ້ຂາດ ໃສ່ນຳເລີຍເນາະ. ບໍ່ໃຫ້ຂາດໄດ້ເລີຍ ຄືໂຕນີ້ຈະເປັນຕົວດີມາກເລີຍ. ໂອເຄ ນີ້ຄືເປັນເທັກນິກການຂາຍໃນຂັ້ນພື້ນຖານເນາະ ຖືວ່າຖ້າໄດ້ຟັງແລ້ວຢາກຊື້ກໍສາມາດສັ່ງຈອງໄດ້ເລີຍ ສຳລັບປຸ໋ຍຂອງບໍລິສັດພາດໂກລາວເນາະ. ເອົາສິນຄ້າເຮົາເອົາຕົວຫຼັກໆເລີຍສາມໂຕ ທີ່ອາຈານຄິດວ່າຂາຍໄດ້ ອາຈານລອງຂາຍໃຫ້ ຂາຍ ນັກຮຽນເບິ່ງ ເບິ່ງ ເອົາກາເຟເນາະ ຕົວຢ່າງວ່າກາເຟມັນດີຫຍັງບັດນີ້. ເນາະ ນີ້ໃຜກໍຊິເຄີຍ ໃນບໍລິສັດເຮົານີ້ເບິດຄູ່ຄົນເດີ ໄດ້ກິນກາເຟ. ຊື່ມັນ YM ເນາະ YM Coffee ຫຼັກໆມັນແມ່ນປົວສາຍຕາເນາະ ປວດຕົ້ນຕໍລຳ ຕົ້ນໂຕນະ ເຮົາປວດ ຜູ້ເຖົ້າກິນໄດ້ ຜູ້ໜຸ່ມກໍກິນແຮງໄດ້ດີເນາະ. ບາງຄົນມາຖາມ ກາເຟ YM Coffee ກາເຟມັນດີຍ້ອນອີ່ຫຍັງບັດນີ້ ຄືວ່າດີແທ້ກາເຟ. ເພາະວ່າກາເຟນີ້ ຊື່ກາເຟຢູ່ ແຕ່ວ່າເປັນນາປະສົມສະໝຸນໄພ. ສະໝຸນໄພເດີ. ແຕ່ວ່າມີສະໝຸນໄພຢູ່ໃນນີ້ ປະສົມຢູ່ເນາະ ຢູ່ໃນກາເຟເຮົານີ້. ກາເຟຫັ້ນກໍມີຢູ່ ມັນມີໜ້ອຍນະ ບໍ່ຫຼາຍໃດ. ບໍ່ມີນ້ຳຕານໃດນີ້ ພວກເປັນເບົາຫວານກິນໄດ້. ເບົາຫວານກິນໄດ້ ໄດ້ເບິດ. ພະຍາດປະຈຳໂຕກິນໄດ້ ໄດ້ເບິດໂຕນີ້ ບຳລຸງ ເຮັດໃຫ້ເຮົາມີກະຊຸ່ມກະຊວຍຂຶ້ນກວ່າເກົ່ານະ ຄັນໄດ້ກິນກາເຟ. ໂຕນີ້ຂາຍດີບໍ່ອາຈານ? ໃນບໍລິສັດນີ້ ນີ້ຈະເບີໜຶ່ງໂລດໃດ ໃນບໍລິສັດ ຂາຍດີອັນດັບໜຶ່ງ. ແມ່ນ ກາເຟແມ່ນບໍ່? ແມ່ນລະ ສະມາຊິກເຮົານີ້ຂາຍໂຕນີ້ແຫຼະ ລົງພື້ນທີ່ນີ້ແມ່ນໂຕນີ້ແຫຼະນຳໜ້າກ່ອນ. ແຕ່ວ່າກໍແມ່ນປຸ໋ຍເນາະ ໂຕຫຼັກ ແຕ່ວ່າໂຕນີ້ໄປຈົນນັກ ຜູ້ເຖົ້າຜູ້ແກ່ເພິ່ນມັກກິນ ສາຍຕາ ປາກປ້າງໄປ ປວດຕົ້ນໂຕລຳ. ຄືຈິງໆແລ້ວ ຖາມວ່າກາເຟບໍ່ ນີ້ກໍແມ່ນ ຄືວ່າກາເຟເນາະ YM Coffee Go ແຕ່ຈິງໆສ່ວນປະສົມແລ້ວ ຈະເປັນຖັງເຊົາບໍ່ ເປັນສະໝຸນໄພຕ່າງໆບໍ່ ທີ່ວ່າລາຄາ ຄັນວ່າເຮົາໄປປຽບທຽບໃສ່ຄາປູຊິໂນບໍ່ ອີ່ຫຍັງບໍ່ນີ້ ໂຕນີ້ດີກວ່າ. ໂຕນີ້ລາຄາຂາຍເທົ່າໃດຊອງໜຶ່ງ? ໂຕນີ້ທີ່ຂ້າພະເຈົ້າເຄີຍຂາຍນີ້ ແສນເທົ່າໃດ? ປະມານ 150,000. 150,000 150,000. ແມ່ນ ມີ 10 ຊອງ. ເພາະວ່າໜຶ່ງ ກາເຟທຳມະດາທົ່ວໄປ ຖາມວ່າເຮົາກິນບໍ່ ເຮົາກິນ ລາຄາກໍບໍ່ໄດ້ແຕກຕ່າງກັນ. ຄົນແພ້ກາເຟກິນປຶບສັ່ນໆ ກິນໄດ້. ໂຕນີ້ເຮົາກິນໄດ້ເລີຍ. ກິນໄດ້ເລີຍ. ເຮົາກິນໄດ້ເລີຍ. ໂຕນີ້ເຮົາຈະມີ ອຢ ຫຼືວ່າມີໄດ້ຮັບຮອດຫຼຽນຊຸບເປີອາວອດອີ່ຫຍັງຂອງປະເທດໄທພຸ້ນແຫຼະ. ໂຕນີ້ເຮົາໄດ້ຮັບມາເລີຍ ເພາະວ່ານີ້ຄືຈິງໆແລ້ວຫັ້ນ ຄຳວ່າກາເຟແທບຈະບໍ່ມີໃນນີ້. ແຕ່ຖ້າເຮົາບໍ່ໃສ່ຊື່ກາເຟ ມັນກະ ຕ້ອງຂາຍກາເຟ. ເນາະ ຈົນນັ້ນແມ່ນມີສະໝຸນໄພ. ໃສ່ກາເຟກິນຢາເນາະ. ແຕ່ວ່າອັນນີ້ເປັນສິນຄ້າທີ່ຂາຍດີ. ແມ່ນ ຂາຍດີເລື່ອງໜຶ່ງໃນບໍລິສັດ. ເອົາ ມີອີກຕົວໜຶ່ງບັດນີ້ ອັນນີ້ດີໃຫ້ທາງອາຈານໝູຈັນເພິ່ນເຄີຍນຳໃຊ້ຫຼືບໍ່ອາຈານ? ມັນດີຕົວນີ້. ເອົາໄປໃຫ້ແມ່ກິນຢູ່ເນາະ. ຕົວນີ້ເພິ່ນມີປະຈຳທີ່ຕົວນີ້ ພະຍາດອິນຊີ. ຕົວນີ້ມັນຊິມີສະໝຸນໄພຫຼາຍໆຢ່າງປະສົມເນາະ. ຕົວນີ້ມັນຈະໄປເນັ້ນພວກກະເພາະເນາະ ສ່ວນໃຫຍ່. ກະເພາະກໍໃຊ້ໄດ້ບໍ່ອາຈານ? ພວກກະເພາະ ພວກທີ່ວ່າເປັນກະເພາະ ຊຳເຮື້ອນະ ຈັກໜ້ອຍວ່າ ຜູ້ໜຶ່ງວ່າຈຸກກະເພາະ ຜູ້ໜຶ່ງວ່າຫິວເຂົ້າໜ້ອຍໜຶ່ງ ຫຼືວ່າຈຸກກະເພາະຈັ່ງຊີ້ນະ. ສຳລັບຂ້າພະເຈົ້ານີ້ກິນທຸກເຊົ້າ ກິນແບບນ້ຳຊາເນາະ ກິນຫຼັງຈາກກິນກາເຟ YM ແລ້ວ ມາດຶກຕົວນີ້ເລີຍ ມາກິນຕົວນີ້ ນ້ຳຮ້ອນຈອກໜຶ່ງ ແລ້ວກໍຕົວນີ້ໃສ່ປະມານສອງຝາຢູ່. ສອງຝາ ສະແດງວ່າໃນນີ້ມີຈັກຂວດ? ໃນນີ້ມີຫົກຂວດ. ອໍ ມັນຊ່ວຍຫຍັງໄດ້ແດ່ ນອກຈາກກະເພາະແລ້ວຕົວນີ້? ມັນພວກ ຫຼືວ່າກະເພາະຢ່າງດຽວ? ພວກມຶນຕາມມືຕາມຕີນຫຍັງຫັ້ນນະ. ອໍ ພວກນິ້ວລັອກນີ້ຫຍັງເນາະ. ນິ້ວລັອກ ຊ່ວຍໄດ້. ນິ້ວແບບວ່າເຈັບຈັ່ງຊີ້ ແມ່ນ ຕີງບໍ່ໄດ້ຈັ່ງຊີ້ ມີບາງທ່ານນິ້ວຊິແຂງເນາະ. ນີ້ຂ້າພະເຈົ້ານີ້ມຶນໃຈມື ຂີ່ລົດຈັກໄກນີ້ ມັນຊິເຄັ່ງໃນໃຈມື. ດຽວນີ້ຂ້າພະເຈົ້າກໍລືມໄປແລ້ວ ອາການແບບນັ້ນ. ກໍຖືວ່າດີຂຶ້ນເນາະ. ກໍຖືວ່າດີຂຶ້ນ. ພວກຈຸກໆ ຂ້າພະເຈົ້າກິນສອງຢ່າງ. ພວກເປັນຈຸກໆ ຈຸກບາດດຽວກິນໃຫ້ເຊົາໂລດ. ຖາມວ່າກິນຫຼາຍບໍ່? ກິນແຕ່ເລີ່ມເຂົ້າມາຢູ່ບໍລິສັດນີ້ນະ ບໍ່ຂາດເລີຍ. ມີປະຈຳເຮືອນເລີຍເນາະ. ສະແດງວ່າມັນຊ່ອຍຫຼາຍໆຢ່າງເນາະ. ກິນແຕ່ດູດີເນາະ. ລອງ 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 ກິນແຕ່ດູດີຂຶ້ນເດ້. ແມ່ນ ທ່ານໃດຢາກລອງກໍລອງເບິ່ງ. ສະແດງວ່າສິນຄ້າມີສາມໂຕຫຼັກທີ່ຂາຍດີເນາະ. ມີສາມ ນອກເໜືອຈາກມັນຊິມີພວກສະບູແດ່ ມັນຫຼາຍໂພດ ສິນຄ້າມັນຫຼາຍໂພດເນາະ. ເອົາ ສຳລັບທ່ານໃດທີ່ຮັບຊົມຢູ່ເນາະ ສົນໃຈຢາກຊື້ເນາະ ເປັນພວກສະໝຸນໄພແກ້ປວດແກ້ກະເພາະບໍ່ອາຈານ? ແມ່ນ ສາມາດສັ່ງຈອງໄດ້ເລີຍ ຫຼືວ່າສັ່ງຈອງຜ່ານໄລຂອງເຮົາເນາະ. ເຮົາຈະມີສິນຄ້າທີ່ແບບວ່າເປັນຂອງແຈກຂອງແຖມໃຫ້ ຫຼືວ່າຕ້ອງການຊື້ປຸ໋ຍບໍ່ ກາເຟບໍ່ ສິນຄ້າຕ່າງໆ ເຮົາມີໃຫ້ເນາະ. ສຳລັບທ່ານໃດທີ່ຮັບຊົມຢູ່ເນາະ. ແລ້ວມັນມີອີກອາຈານ ແບບວ່າ ຄືບໍລິສັດໄດ້ຮັບຕົວແທນບໍ່? ຈິງໆແລ້ວນີ້ ທາງບໍລິສັດເຮົາເນາະ ໜຶ່ງ ເຮົາຮັບຕັ້ງແຕ່ນັກຮຽນ ຈົນຮອດຕົວແທນ. ຈຳເປັນວ່າທ່ານສົນໃຈທີ່ຈະເປັນຕົວແທນ ແຕ່ທ່ານບໍ່ເຂົ້າໃຈວ່າຊິນຳຂາຍຈັ່ງໃດ ທາງບໍລິສັດເຮົາຍິນດີທີ່ຈະໄປດູແລໃນເລື່ອງນັ້ນໃຫ້. ເອົາ ວັນນີ້ເນາະ ບາງຄົນຟັງຢູ່ ຂາຍກໍຮູ້ແລ້ວ ວິທີການຂາຍກໍຊິມີຮຽນ. ມື້ນີ້ຂ້ອຍຢາກຂະຫຍາຍ ຂ້ອຍຊິໄປຂະຫຍາຍຈັ່ງໃດບັດນີ້ ເຮັດຈັ່ງໃດຊິຂະຫຍາຍ? ການທີ່ເຮົາຂະຫຍາຍເນາະ ຖາມວ່າເຮົາຂະຫຍາຍແບບໃດ? ເຮົາກໍຕ້ອງ ໜຶ່ງ ໃຫ້ຄວາມເຂົ້າໃຈຂອງລູກຄ້າ ແລ້ວເຮົາກໍຕ້ອງໃຫ້ລູກຄ້ານັ້ນແຫຼະ ເປັນພໍ່ຄ້າແທນເຮົາ ນັ້ນຄືການຂະຫຍາຍ. ແປວ່າໃຫ້ເຂົາໃຊ້ຂອງດີກ່ອນ. ແມ່ນ ເຮົາໃຫ້ຄວາມຮູ້ເຂົາ ຄືບ້ານນີ້ມີແລ້ວຜູ້ໜຶ່ງ ເຮົາໄປອີກບ້ານນັ້ນ ນັ້ນຄືການຂະຫຍາຍ. ແຕ່ວ່າເຮົາ ທຳອິດນີ້ ຕົວເຮົາເອງນີ້ແຫຼະ ຢ່າງຂ້າພະເຈົ້າເນາະ ຂ້າພະເຈົ້າໄປເອງເດ້ ຄືບ້ານທ່ານ ໄປເອງເລີຍ. ເອົາໄງ ຂາຍຂອງກ່ອນ ຂາຍຂອງແລ້ວກໍດູແລໃຫ້ເພິ່ນກ່ອນ. ສະຫຼຸບລວມແລ້ວວ່າຂະຫຍາຍ ບໍ່ແມ່ນວ່າເຮົາຊິໄປແນະນຳແຕ່ເຂົາໃດ ໃຫ້ເຂົາໄດ້ປະສົບເອງ ປະສົບເຫັນເອງ ຄືເຮົານີ້ເນາະ ໄດ້ນຳໃຊ້ເອງ ໄດ້ຮູ້ ໄດ້ເຫັນ ໄດ້ຮູ້ຈັກສັບພະຄຸນມັນແລ້ວ ຈັ່ງວ່າເຂົາຈັ່ງມາເຮັດ ຄືເຮົາເຮັດນີ້ ເຮົາມາເຂົ້າເປັນບໍລິສັດ ເຂົ້າມາມີຫຸ້ນສ່ວນ ເຂົ້າມາຫາລາຍໄດ້ນຳຫັ້ນນະ ເຮົາຕ້ອງໄດ້ເອົາຄວາມຈິງໄປໃຫ້ເຂົາ ແມ່ນ ໃຫ້ເຂົາໄດ້ໃຊ້ໄດ້ເຫັນ ລັກສະນະ ມັນຈັ່ງຊິໄດ້ຂະຫຍາຍໄດ້. ລັກສະນະທາງອາຈານວ່ານີ້ ແບບວ່າມາເຖິງໄປຮຽນຮູ້ກ່ອນ ຄັນວ່າຈະຂາຍເນາະ. ແມ່ນ ຫຼືວ່າເອົາຂອງໄປໃຊ້ເອງກ່ອນ. ແມ່ນເນາະ ຄືເຮົາເອງຫັ້ນແຫຼະ. ອໍ ແລ້ວກໍໄປແນະນຳເພິ່ນຮູ້ຈັກ ໃຊ້ປຸ໋ຍກ່ອນຊະ ໄປໃຊ້ກ່ອນ ໃຊ້ດີຢາກຂາຍແລ້ວກໍມາຮຽນຮູ້ ຖືກໃຈຢາກມາຮຽນ ຢາກມີລາຍໄດ້ ເປັນຂັ້ນຕອນງ່າຍໆຊີ້ເນາະ. ເຂົ້າມາຮຽນ ມັນໃນລະບົບ ມັນເປັນໄປຕາມຂັ້ນຕອນ ເພາະວ່າການຂະຫຍາຍ ໜຶ່ງ ເຮົາຕ້ອງຂະຫຍາຍຄວາມຮູ້ ໃຫ້ຄົນທີ່ຈະເຂົ້າມານຳໃຊ້ຫັ້ນ ໃຫ້ເຂົາມີຄວາມຮູ້ ເພາະວ່າໜຶ່ງຄົນຕໍ່ໜຶ່ງບ້ານ ຫຼືວ່າອາດຈະສອງສາມຄົນຕໍ່ໜຶ່ງບ້ານ ກໍແລ້ວແຕ່ຄວາມສົນໃຈ ເພາະວ່າການທີ່ຂາຍປຸ໋ຍນີ້ ບໍ່ມີບ້ານໃດບໍ່ໃສ່ປຸ໋ຍ ນະ ປັດຈຸບັນນີ້ນະ ຮອດບໍ່ພໍກັນພຸ້ນແຫຼະ ເຖິງລະດູເຂົາໃສ່ເນາະ. ເອີ້ນວ່າໃຊ້ດີແລ້ວບອກຕໍ່ຊີ້ນະ ປະມານ ຄືສຳລັບຂ້າພະເຈົ້າແຮ່ງໃຊ້ໝົດທຸກຢ່າງ ບໍ່ທັນໄດ້ກ້າຂາຍເດ້ ເປັນປຸ໋ຍນີ້ຄືກັນ ໃຊ້ເປັນປີ. ໃຊ້ເຫັນຜົນກ່ອນນະ ໃຊ້ປີກ່ອນ ໃຊ້ຜູ້ດຽວນະ. ເພິ່ນກໍຖາມວ່າສວນຈະໄປໃຊ້ຫຍັງຊີ້ບໍ່? ກາເຟນີ້ກໍກິນເອງໝົດ ຕັ້ງເປັນ 10 ສົບ. ຈະກ້າໄປບອກຕໍ່ ບອກຕໍ່ ບໍ່ເຊື່ອນະ ວ່ານະ ບໍ່ເຊື່ອວ່າມັນຊິດີອີ່ຫຼີ. ໂອເຄເນາະ ເອົາມາເຖິງລັກສະນະນີ້ ເລີ່ມຕົ້ນການຮຽນນີ້ຍາກງ່າຍສ່ຳໃດທີ່ອາຈານຮຽນຮູ້ມາ? ກໍບໍ່ຍາກ ກໍບໍ່ງ່າຍ ແຕ່ວ່າເຮົາຕ້ອງສະຫຼະເວລາແດ່ ເພາະວ່າມັນຊິຮຽນແຕ່ວັນເສົາອາທິດ. ຮຽນດົນບໍ່ອາຈານ? ຮຽນ 10 ອາທິດ ສຳລັບເສົາອາທິດ ເສົາອາທິດ ຈົນຈົບເນາະ. ຈົນຈົບ. ຂ້າພະເຈົ້າກໍເບື້ອງຕົ້ນກໍ ຄັນຊິວ່າເວົ້າບໍ່ເປັນກໍປາກກໍບໍ່ເກີດເນາະ ແຕ່ວ່າຢ້ານນັ້ນແຫຼະນະ ຊິໄປລົມນຳລູກຄ້າແຕ່ລະບ້ານນີ້ກໍບໍ່ຫານ ບໍ່ເຄີຍຂາຍ. ມາຮຽນໃນຄອດຮຽນຮູ້ຕ່າງໆນີ້ ແບບວ່າໄດ້ຄວາມຮູ້ຫຍັງແດ່ຫຼາຍ? ໂອ້ຍ ໄດ້ຫຼາຍຢ່າງ ໄດ້ທັງ ສົມມຸດວ່າຊິເອົາໄປນຳໃຊ້ໃນບ້ານກໍໄດ້ ບໍ່ສະເພາະແຕ່ບໍລິສັດ. ກໍຖືວ່າກ້າເວົ້າວ່າຊັ້ນຊະ. ຖືວ່າຢາກເວົ້າ ຈາກທີ່ວ່າແບບບໍ່ຈັກຊິເວົ້າຈັ່ງໃດ ສິນຄ້າຕົວນີ້ ແມ່ນ ເວົ້າໄດ້ເລີຍ ເວົ້າໄດ້ເລີຍ. ເພາະວ່າເຮົາເຂົ້າໃຈເດ້ ຄືຜ່ານມາບໍ່ທັນໄດ້ເຂົ້າມາຮຽນເນາະ ໃນປຸຍເນາະ ໃນກະສອບປຸຍ ບໍ່ຮູ້ວ່າມັນມີທາດອີ່ສັງອີ່ສັງ. ບໍ່ຈັກເລີຍ ບໍ່ກ້າເວົ້າ ບໍ່ກ້າເອີ່ຍເລີຍ. ດຽວນີ້ເຫັນສອບປຸຍແລ້ວຢາກໄປເບິ່ງໂລດນະ ມັນມີອີ່ສັງແດ່. ແມ່ນ ໂຕນີ້ເທົ່ານັ້ນ ບໍ່ເອົາໄປມາຮຽນເນາະ ເຂົ້າໃຈ. ໂອ້ ສະແດງ ອະທິບາຍ ສະແດງວ່າໄດ້ຄວາມຮູ້ມາແລ້ວນີ້ ຮອດວິຊາແລ້ວເນາະ ແບບວ່າໃຜມາຂາຍປຸຍຫຍັງກໍເບິ່ງເບິດ ມີທາດແຮ່ ໂຮງຮຽນດຽວຈົບ ບໍ່ວ່າຈະເປັນການຕະຫຼາດບໍ ຫຼືວ່າຜະລິດຕະພັນແຕ່ລະຢ່າງ ໃນທ້ອງຕະຫຼາດ ເຮົາສາມາດຮູ້ເລີຍວ່າ ຮູ້ເລີຍ ໂຕນີ້ໃຊ້ແບບນີ້ ໂຕນີ້ໃຊ້ແບບ ນີ້ ທາດໂຕນີ້ ສອນດີປານໃດບໍ່ອາຈານ? ປະມານທີ່ວ່າຕົ້ນໆເລີຍ. ແຕ່ເນື່ອງຈາກວ່າຫຼາຍໆທ່ານທີ່ເຂົ້າມາຮຽນແລ້ວ ຈົບແລ້ວ ສິ່ງທີ່ດີແຮງ ໜຶ່ງ ເຮົາມີໃບຮັບຮອງໃຫ້. ນີ້ຄືຈຸດຂາຍຂອງບໍລິສັດເຮົາ. ເປັນຫຍັງວ່າຂອງເຮົາຂາຍດີ? ເຮົາມີໃບຮັບຮອງຂອງບໍລິສັດ ຂອງປະທານເພິ່ນມອບໃຫ້ ອາດຈະເປັນມອບໃບຮັບຮອງວ່າ ໃບຂອງເຮົານີ້ອອກມາແລ້ວ ມີຜູ້ຮັບຮອງຢູ່ທາງຫຼັງໃຫ້ແລ້ວ. ເຮົາສາມາດຂາຍຂອງເຮົາຖືກກົດໝາຍໄດ້ຕາມບົດທີ່ບັນຍັດຂອງເພິ່ນອອກມາໃຫ້ເບິດ. ສະແດງວ່າຮຽນຈົບແລ້ວເພິ່ນມີໃບປະກາດໃບຍື່ນໃຫ້. ແມ່ນ ມີຄົບ ແບບພາກລັດເຮົາ ຄືເຮົາມາຮຽນຢູ່ໂຮງຮຽນດຽວ ໜຶ່ງ ໄດ້ການຕະຫຼາດ ສອງ ໄດ້ວິຊາຄວາມຮູ້ກ່ຽວກັບການນຳໃຊ້ປຸຍ ເພາະວ່າປຸຍຍັງໄງເຮົາກໍໃຊ້ແມ່ນບໍ່? ແຕ່ເຮົາບໍ່ຮູ້ວ່າ ອ້າວ ຊິໃຊ້ຈັ່ງໃດ. ທີ່ຜ່ານມາ ຕົວຂ້າພະເຈົ້າ ຕັ້ງແຕ່ເກີດມາເນາະ ກໍໃຊ້ປຸຍຫັ້ນແຫຼະ ພໍ່ແມ່ກໍໃຊ້. ຖ້າບໍ່ງາມໃດກໍວ່າປຸຍຕົວນີ້ແຫຼະງາມ ປຸຍຕົວນີ້ແຫຼະງາມຫັ້ນນະ. ມັນກໍເລີຍໃຊ້ແຕ່ປຸຍຕົວນັ້ນ. ບັດພໍເຮົາມາເຂົ້າໃຈສຶກສາແລ້ວ ໂອ້ ວ່າທາດຮອງ ທາດເສີມ ຈຸລິນຊີ NPK ຈັ່ງໃດຈັ່ງໃດນີ້ ພືດມັນກິນຕ່າງກັນ. ມັນບໍ່ໄດ້ກິນວ່າເອົາໃສ່ບາດດຽວແລ້ວມັນຊິກິນເບິດບາດດຽວ ບໍ່ແມ່ນ. ມັນກິນຕາມເວລາຂອງມັນ. ຊ່ວງເນາະ ຕາມຊ່ວງຂອງ ມັນ. ສະແດງວ່າຖ້ານັກຮຽນສົນໃຈຢາກເຂົ້າມາຮຽນນີ້ ກັບອາຈານໂດຍຕົງເລີຍ ຖືວ່າຟັງແລ້ວ ໂອ້ 40-50 ຄົນຍັງບໍ່ເຫັນຫົວ ອາຈານສອນໃຫ້ເລີຍເນາະ. ກໍໃຫ້ມາສະໝັກເລີຍ ເພາະວ່າຂ້າພະເຈົ້າຊິມາໃຫ້ຄວາມຮູ້ທຸກໆເສົາອາທິດ. ມີໃຫ້ຄວາມຮູ້ກ່ຽວກັບ ການຕະຫຼາດເນາະ ໜຶ່ງ ຈະເປັນການນຳໃຊ້ບໍ່ ກ່ຽວກັບຜະລິດຕະພັນປຸຍເຮົາເນາະ. ສອງ ຂ້າພະເຈົ້າ ໂຕນີ້ເປັນວິຊາທີ່ຈະຫວງແດ່ເລີຍ ແຕ່ວ່າຖ້າວ່າທ່ານໃດສົນໃຈແລ້ວເຂົ້າມາ ນີ້ຄືການຕະຫຼາດ ເພາະວ່າວິຊາການຕະຫຼາດນີ້ມັນ ຈິງໆ ຂອງຄືກັນນັ້ນແຫຼະ ອັນດຽວກັນນີ້ ໃຫ້ໄປຂາຍໂລດ. ຂ້າພະເຈົ້າໝັ້ນໃຈວ່າຂ້າພະເຈົ້າຍ່າງເຂົ້າໄປຂາຍໄດ້ ເພາະຍ້ອນຫຍັງ? ຍ້ອນເຮົາມີຄວາມຮູ້ກ່ຽວກັບ ມີຄວາມຮູ້ເນາະ ກ່ຽວກັບສິນຄ້າ. ນັ້ນຄືທຸກທ່ານຖ້າວ່າຈະມາເອົາຄວາມຮູ້ ຈະເປັນຄວາມຮູ້ຕົງນີ້ແລ້ວ ເຮົາຕ້ອງເອົາການຕະຫຼາດບວກກັນ. ເອົາງ່າຍໆ ລັກສະນະວ່າຢາກຂາຍຫຼາຍ ຕ້ອງມີຄວາມຮູ້ໃນການຂາຍ. ແມ່ນ. ບໍ່ແມ່ນວ່າສັກແຕ່ວ່າຂາຍປຸຍ ຄືປຸຍມັນຄືກັນເບິດເດີ ປຸຍເນາະ ໃຜກໍວ່າໃຜດີເນາະ ປຸຍທຸກຕົວມັນດີເບິດ. ດີເບິດ. ແຕ່ຄວາມໝາຍວ່າມັນດີແຕກຕ່າງກັນ ເພາະວ່າພືດຕົວໜຶ່ງລົ້ມລຸກແມ່ນບໍ່? ພືດຕົວໜຶ່ງຢືນຕົ້ນ ພືດຕົວໜຶ່ງກິນແບບໃດນະ? ພືດຕົວໜຶ່ງກິນໃບ ພືດຕົວໜຶ່ງກິນໝາກ ນີ້ຊິ ເຮົາຕ້ອງມາເອົາຕົວນັ້ນໃຫ້ເຂົ້າໃຈ. ກໍເປັນຄວາມຮູ້ເບື້ອງຕົ້ນເນາະ ຢາກມາຮຽນຮູ້ກໍສາມາດໄປຮຽນຮູ້ໄດ້. ເອົາ ບັດນີ້ສຳລັບເນາະ ສະມາຊິກທີ່ຮັບຊົມຢູ່ ຫຼືວ່າຊິເປັນທີມງານຂອງທາງອາຈານເນາະ ຈາກນີ້ໄປອາຈານມີແຜນງານແບບໃດກັບທີມງານຂອງເຈົ້າຂອງ? ແຕ່ລະທ່ານມີແຜນງານ ຈາກນີ້ໄປເຮົາມີແຜນງານແບບໃດ? ກໍຄືແຜນງານເນາະ ທີ່ວ່າທາງທີມງານ ແລະ ອົງກອນຂອງພວກເຮົາເນາະ ກໍຄືວ່າເຮົາໄດ້ວາງຕະຫຼາດໄວ້ແລ້ວເດ້ ເພາະວ່າເຮົາຈະລົງໄປວ່າ ໜຶ່ງ ຜູ້ໜຶ່ງໃຫ້ຄວາມຮູ້ ໃນການນຳໃຊ້ສິນຄ້າເຮົາ. ແລ້ວອີກທ່ານໜຶ່ງກໍຕ້ອງໄປດູແລເຂົາ ຫຼັງຈາກທີ່ວ່າເຮົາໃຊ້ໄປແລ້ວ ເຮົາຕ້ອງໄປດູແລເຂົາ ໃຫ້ຄວາມຮູ້ ແລ້ວກໍວ່າຂອງເຂົາຂາດອັນໃດ. ຄືບາງທ່ານນີ້ທີ່ຂ້າພະເຈົ້າໄປຕິດຕາມມາ ມີເງິນຫຼາຍເນາະ ຊື້ປຸ໋ຍມາໃສ່ເປັນຖ້ວຍເປັນຖ້ວຍ ຖາມວ່າງາມບໍ່ງາມ? ມັນງາມຄືກັນເບິດນັ້ນແຫຼະ ແຕ່ວ່າຖ້າເຮົາເຂົ້າໃຈການໃຊ້ຂອງເຮົາແລ້ວ ໃຊ້ຫຼາຍຄືກັນນະ ແຕ່ວ່າໃຊ້ທີລະໜ້ອຍ ເພາະວ່າ ລັກສະນະແຜນງານນີ້ຄືວາງແຜນກັບທີມງານເນາະ. ແມ່ນ. ໃນການລົງຕະຫຼາດຈັ່ງຊີ້ບໍ່? ເຮົາລົງຕະຫຼາດນີ້ ເຮົາຕ້ອງໄປເປັນທີມງານ ແລ້ວກະທັງທີມງານຂອງແຕ່ລະທ່ານ ແຕ່ລະທ່ານ ເຮົາຊິໃຫ້ຄວາມຮູ້ກັບປະຊາຊົນ ແລ້ວກະໃຫ້ພໍ່ແມ່ພີ່ນ້ອງຜູ້ເພິ່ນໃຊ້ຈິງໆ. ສະແດງວ່າລົງວຽກແຕ່ ທຸກຄັ້ງທີ່ລົງຕ້ອງປະສານງານກັນທັງສາມທ່ານ. ຕ້ອງປະສານ ປະສານງານແລ້ວລົງໄປນຳກັນ. ຕ້ອງປະສານ ແລ້ວກະລົງໄປນຳກັນ. ເຮົາລົງໄປ ໜຶ່ງ ຈະໃຫ້ການນຳໃຊ້ ສອງ ແລ້ວກະດູແລພາຍຫຼັງ ວ່າເຮົາໄປເບິ່ງແບບໃດ ແລະໃຫ້ເຂົາໃສ່ຈັ່ງໃດ ແລະກະຫຼັກໆກະຄືຕົວປຸ໋ຍສີດ ບາງທ່ານນີ້ບໍ່ເຂົ້າໃຈ. ຕື່ນຂຶ້ນມາຢາກສີດ ສີດໂລດ ຢາກເຮັດຈັ່ງໃດເຮັດໂລດ. ສ່ວນປະສົມວ່າແຕກຕ່າງກັນໃດ ໃນການນຳໃຊ້ປຸ໋ຍນີ້ ສ່ວນປະສົມ ຄືທາງເຮົາຈະແນະນຳໃຫ້ໂຕນີ້ເປັນຫຼັກ ເພາະໂຕນີ້ເປັນຫຼັກ ໂຕນີ້ຕ້ອງຢູ່ໃນກົ້ນຖັງກ່ອນເດ້. ທຸກຄັ້ງທີ່ຈະປະສົມ ໃຫ້ຫົວເຊື້ອນີ້ຢູ່ໃນກົ້ນຖັງກ່ອນໝູ່ ໃຫ້ນ້ຳເຂົ້າໄປໄດ້ປະລິມານໜຶ່ງ ແລ້ວຈັ່ງປະສົມສ່ວນອື່ນລົງໄປ. ໂຕນີ້ເປັນຫຼັກໆເລີຍ ໃຫ້ບັນດາທ່ານທີ່ຈະນຳໃຊ້ນະ ໃຫ້ວ່າຖອກໂຕນີ້ລົງກ່ອນ ນ້ຳກ່ອນ ແລ້ວຈຶ່ງຖອກນ້ຳໃສ່. ແມ່ນ ໃຫ້ໂຕນີ້ລົງກ່ອນໝູ່ ໂຕນີ້ໃຫ້ຢູ່ກົ້ນຖັງກ່ອນໝູ່ ເພື່ອໂຕນີ້ມັນຊິລະລາຍ ແລ້ວຜູ້ອື່ນຈັ່ງລົງໄປ. ນັ້ນກໍຄືເຮົາຢາກໃຫ້ນັກຮຽນເຮົາຫັ້ນເຂົ້າໃຈໃນການທີ່ວ່າເຮົາຈະໄປຂາຍຂອງຫັ້ນນະ ຕ້ອງໃຫ້ຄວາມຮູ້ກັບເຂົານຳ ບໍ່ແມ່ນວ່າເທດຈາກບາດດຽວກັນ. ຖາມວ່າໄດ້ບໍ່ໄດ້ ໄດ້ຜົນບໍ່ໄດ້ ແຕ່ວ່າຫຼັກການທີ່ຖືກຕ້ອງໃຫ້ໂຕນີ້ລົງກ່ອນ ໂຕນີ້ລົງກົ້ນຖັງກ່ອນ. ນີ້ກໍຄືການນຳໃຊ້ເນາະ ຄ່າວໆໄວ້ກ່ອນ ແລ້ວປຸ໋ຍເມັດເຮົາຈັ່ງໃດ ວ່າເຮົາໃຊ້ຈັ່ງໃດ ເພາະວ່າປຸ໋ຍເມັດເຮົາ ຕົວເກົ້າກະເສດນາໂນຂອງເຮົາ ມັນຈະຢູ່ໃນໜ້າດິນໄດ້ນານທີ່ສຸດ ສຳລັບບັນດາທີ່ວ່າປຸ໋ຍເນາະ. ຢູ່ໄດ້ນານ ເພາະວ່າປຸ໋ຍນີ້ແຮ່ງຢູ່ນານ ແຮ່ງໄດ້ກິນດີ ແຕ່ຄວາມໝາຍບໍ່ແມ່ນວ່າເອົາຂີ້ຫີນເດ້ ເພາະວ່າຂອງເຮົາຈະມີໃບຮັບຮອງອອກມາຈາກກົມບໍ ຈາກນິຕິກຳແຕ່ລະຢ່າງບໍ ເພິ່ນຈະເອົາໄປເຂົ້າຫ້ອງແລັບໃຫ້ເຮົາເລີຍເດ້ ວ່າຂອງເຮົາຜ່ານນະ. ເພາະສະນັ້ນ ບັນດາທ່ານທີ່ຈະເຂົ້າມາຮຽນເນາະ ເຂົ້າມາເກັບກ່ຽວຄວາມຮູ້ ໜຶ່ງ ການນຳໃຊ້ ສອງ ເປັນການຂະຫຍາຍ ສາມ ເປັນການທີ່ວ່າທຸລະກິດໃໝ່ໆ ທາງເຮົາຈະສົ່ງເສີມໃນເລື່ອງນີ້. ນີ້ກໍຄືຄ່າວໆເນາະ. ອາຈານ ບໍລິສັດເຮົາມີນະໂຍບາຍຫຍັງແດ່ໃຫ້ກັບຄົນທີ່ເຂົ້າມາ? ນະໂຍບາຍຂອງເຮົາ ຂອງບໍລິສັດ ນະໂຍບາຍຂອງເຮົານີ້ ໜຶ່ງ ມີກິນມີທ່ຽວເນາະ. ຊື້ຂອງບໍລິສັດເຮົາ ຊື້ແລ້ວໄດ້ທ່ຽວ. ສອງ ມີໂບນັດ ມີກຳໄລຫັ້ນນະ ມີກຳໄລ ແລ້ວກະມີການປາຕີ້. ເຮົາຈະມີໃຫ້ທຸກທ່ານທີ່ເຂົ້າມາ ຈະມີທຸກໆອາທິດ. ເອີ້ນວ່າມາເຮັດວຽກກໍໄດ້ ມາເຮັດວຽກ ໄດ້ເງິນໄດ້ຫຍັງໄປ ໄດ້ທ່ຽວໄປ ໄດ້ຄວາມຮູ້ ໄດ້ໄປທ່ຽວນີ້ ໄດ້ມ່ວນ ແລະມີຄວາມສຸກຄົບໄປເລີຍຢູ່ໃນນີ້ນະ. ເຮົາຊິມີຢູ່ໃນນີ້ເບິດເລີຍ. ແລ້ວກໍມີສະມາຄົມ ແມ່ນ ເຮົາ ສະມາຄົມຊ່ວຍເຫຼືອຂອງເຮົາຈະມີ ຈະເປັນອັນທີ່ວ່າ ໜຶ່ງ ການສູນເສຍໃນຄອບຄົວເນາະ ຢູ່ໃນສຳມະໂນເຮົາ ເຮົາຈະມີຊ່ວຍ. ຊ່ວຍນີ້ຊ່ວຍແບບໃດອາຈານ? ເຮົາຈະຊ່ວຍເປັນແບບວ່າເພິ່ນຕັ້ງມາວ່າກຸ່ມ P125 ເພິ່ນຈະເອົາສ່ວນລາຍໄດ້ຂອງແຕ່ລະບັນດາທ່ານນັ້ນແຫຼະ ຢ່າງໜ້ອຍກໍ ມາວັດ ມາສະເລ່ຍລາຍໄດ້ຂອງທ່ານນັ້ນນະ. ໄດ້ເກັບທຸກເດືອນບໍ່ ຫຼືວ່າຈັ່ງໃດ? ກໍຄວາມໝາຍວ່າເຮືອນໃດທີ່ປະສົບໄພແບບນັ້ນເນາະ ເຮົາກໍຊ່ວຍ ເອົາຕັ້ງແຕ່ ໜຶ່ງ ສູນເສຍບິດາມານດາເນາະ ຫຼືວ່າຜູ້ເພິ່ນໄວອັນຄວນເນາະ ເຮົາກໍຍິນດີທີ່ຈະຊົດເຊີຍໃຫ້. ເສຍຊີວິດ ເກີດລູກເນາະ ແລະກະ ແຕ່ງງານ ແຕ່ງງານ ຫຼືວ່າແຕ່ງງານກໍໄດ້ ແຕ່ງງານ ທາງປະທານເພິ່ນຄິດຂຶ້ນມາແລ້ວກໍຊັບພອດເລື່ອງນີ້ໃຫ້ ວ່າເ ຮົາຊິດູແລກັນຈັ່ງໃດ. ເພາະສະນັ້ນ ຈະເປັນລຸ້ນໜຶ່ງຈົນຮອດລຸ້ນປັດຈຸບັນນີ້ ທາງບໍລິສັດເຮົາເພິ່ນກະໄດ້ຮັບຮອງໂຕນີ້ອອກມາແລ້ວ ແລ້ວກະມີຫຼາຍທ່ານກະໄດ້ ໄດ້ຮັບໄປແລ້ວ ໄດ້ຮັບໄປແລ້ວເນາະ ກະຖືວ່າບໍລິສັດເຮົາຕອບໂຈດ. ສະແດງວ່າຄົບຈົບຢູ່ບ່ອນນີ້ເລີຍເນາະ ມາກະໄດ້ວຽກເຮັດ ໄດ້ທັງເງິນ ໄດ້ທັງໄປທ່ຽວ ໄດ້ທັງມ່ວນອີກ. ທີ່ແນ່ໆ ເຮົາມາຮຽນໂດຍທີ່ບໍ່ໄດ້ເສຍຄ່າຈ້າງ ຄ່າໃຊ້ຈ່າຍຫຍັງ. ເພາະປົກກະຕິຂ້າພະເຈົ້າຮຽນການຕະຫຼາດນີ້ເສຍເງິນຫຼາຍເດ້ ຕ້ອງໄດ້ຈ່າຍຮຽນປົກກະຕິ ຈ້າງຮຽນ ຈ້າງຮຽນ ເພາະຈິງໆຂອງຄືກັນ ແຕ່ເຮົາບໍ່ຮຽນ ເຮົາໄປຂາຍບໍ່ໄດ້ ເພາະຍ້ອນຫຍັງ ເຮົາບໍ່ເຂົ້າໃຈຂອງມັນ ບໍ່ເຂົ້າໃຈສັບພະຄຸນຂອງມັນ. ແຕ່ຜູ້ເພິ່ນຮຽນມາເພິ່ນເຂົ້າໃຈ ເພິ່ນເຂົ້າໃຈປຶບ ໄປຮອດເພິ່ນອະທິບາຍປັບ ທີ່ຂ້າພະເຈົ້າເຄີຍເຈີມາ ເພິ່ນອະທິບາຍປັບ ນັ່ງຄ້ຳຄາງເບິ່ງເພິ່ນ ເພິ່ນພາໄປສອນນັ້ນນະ ຄືຄັກ ໂອ້ ແບບນີ້ເນາະ ນັ້ນກໍຄືເສຍເງິນ. ແຕ່ທາງບໍລິສັດເຮົາ ພາສໂກລາວເຮົານີ້ ຈະບໍ່ເສຍເງິນເລີຍ ເຂົ້າມາໄດ້ເລີຍ. ມັນທຳມະດານີ້ ມັນກໍຂຶ້ນກັບການຂະຫຍັນເນາະ ຄັນວ່າມາຮຽນແລ້ວບໍ່ໄປປະຕິບັດ ໂຕນັ້ນກໍບໍ່ໄດ້ເດ້. ມາຮຽນແລ້ວຕ້ອງເຂົ້າໃຈວ່າ ໃຫ້ເຂົ້າໃຈມັນເລິກເຊິ່ງວ່າ ຂອງໂຕນີ້ມັນກ່ຽວກັບຕົງນີ້ ກັບລອງຂາຍໄດ້ເລີຍ ເພາະຄົນນຳໃຊ້ຕ້ອງການຄວາມຮູ້ ແຕ່ເຂົາບໍ່ມີໂອກາດໄດ້ມາ ເພາະວ່າວຽກງານເຂົາກໍລົ້ນມືແລ້ວແມ່ນບໍ່? ແຄ່ເຮົາເອົາໄປອະທິບາຍໃຫ້ເພິ່ນວ່າໂຕນີ້ເປັນຈັ່ງຊີ້ ນີ້ກໍຄືນີ້. ໂອເຄເນາະ ມາເຖິງຊ່ວງທ້າຍຂອງລາຍການເນາະ ສຳລັບທ່ານໃດທີ່ຮັບຊົມຢູ່ເນາະ ສາມາດສັ່ງຈອງສິນຄ້າໄດ້ເລີຍເນາະ ວ່າຊິເປັນປຸ໋ຍນ້ຳ ປຸ໋ຍເມັດ ກາເຟບໍ ຫຼືວ່າຕ້ອງການຢາກຊື້ໂປຣໂມຊັນທ່ອງທ່ຽວເນາະ ກໍສາມາດສັ່ງຈອງໄດ້ເລີຍ. ເຮົາມີຂອງແຈກຂອງແຖມທຸກຄັ້ງທີ່ມີການໄລຟ໌ສົດແບບນີ້ເນາະ ເຮົາຈະມີຂອງແຈກຂອງແຖມໃຫ້. ໂອເຄເນາະ ມາເຖິງຊ່ວງຂອງລາຍການເນາະ ກໍຄືຫຼາຍຄົນກໍຢາກຮູ້ຈັກວ່າທັງສາມທ່ານນີ້ເຄີຍເຮັດບໍລິສັດອື່ນມາກ່ອນບໍ່? ເອົາທາງອາຈານຍອດ ທາງຂ້າພະເຈົ້າ ອົງສາກ່ອນ. ບໍ່ເຄີຍເລີຍ. ບໍ່ເຄີຍເນາະ ມັນເປັນບໍລິສັດທຳອິດທີ່ມາຮຽນຮູ້ ແມ່ນ ກໍເຮັດ ເປັນບໍລິສັດທຳອິດ ເພາະວ່າເກີດມາກໍໄດ້ໃຊ້ຊີວິດແບບວ່າ ສະບາຍ ກໍລຳບາກ ກໍເລີຍພໍມາເຂົ້າບໍລິສັດນີ້ ເບິ່ງແນວໂນ້ມຂອງເພິ່ນກໍໂອເຄ ໂອເຄເລີຍ ດຽວມາກ່ຽວກັບຄວາມຮູ້ເຮົາທີ່ມີ ມັນກໍເລີຍ ອ້າວ ແບບນີ້ ມັນກໍໜຶ່ງມີງານ ສອງມາມັນກໍໃບຮອງຮັບເຮົາກໍມີແມ່ນບໍ່? ອັນສາມມາຄືເງິນເຮົາມັນກໍ ການຊັບພອດຂອງເພິ່ນມັນກໍຄ່ອນຂ້າງວ່າຢາກວ່າ 100% ພຸ້ນແຫຼະ. ແຕ່ວ່າ 3 ປີນີ້ຖືວ່າພໍໃຈແຮງໃນການຮຽນຮູ້ບໍລິສັດນີ້ ຄືເກີນຄຳວ່າພໍໃຈແລ້ວ ເພາະວ່າມີທັງເງິນນຳ ໄດ້ທັງເງິນນຳ ໄດ້ຫຼາຍບໍ່ອາຈານ? ກໍໂຕນີ້ກໍ ພໍ ກໍຊິເວົ້າບໍ່ໄດ້ເດ້ແມ່ຮ້າຍ. ເອົາໂຕນີ້ເກັບໄວ້ ເພາະວ່າຢ້ານເພິ່ນຕຳໜິເອົາ ກວດບັນຊີ. ແລ້ວທາງອາຈານຍອດຊາຍເດ? ຂ້າພະເຈົ້າເອງເນາະ ກໍບໍ່ເຄີຍເຮັດໃດ໋ ບໍ່ເຄີຍກັນ ບໍລິສັດທຳອິດຄືກັນເນາະ ເຮັດຫຸ້ນ ທຳອິດທຳອອດ ຖືກໃຈບໍ່ໄດ້ ຖືກແບບວ່າມັນສອດຄ່ອງກັບກົດໝາຍລາວເຮົານະ. ຖ້າບໍ່ນຳເຮົາກໍຊາວສວນເດ້ ຊາວສວນ ແລ້ວກໍມາເຮັດບໍລິສັດນີ້ ມັນກໍກ່ຽວແກ່ກັບສວນໂດຍສະເພາະ ສວນ ແລ້ວກໍສຸຂະພາບນຳ ເມື່ອເຮົາແກ່ໂຕໄປ ການເບິ່ງແຍງສຸຂະພາບ ກໍເຂົ້າມາບໍລິສັດນີ້ແຫຼະ ເບິ່ງແຍງສຸຂະພາບກວ່າເກົ່າ. ແຕ່ກີ້ກໍເຮັດຮົ້ວເຮັດສວນໄປ ຢູ່ນຳບ້ານໄປ ບັດມາເຂົ້ານີ້ກໍໄດ້ທັງເງິນ ໄດ້ທັງທ່ຽວ ໄດ້ທັງສຸຂະພາບ ຄົບຢູ່ໃນນີ້. ເຮັດວຽກໜັກ ເຮົາກໍມາພັກຜ່ອນ ຄືເຮົາມາປະຊຸມ ມາລວມ ມາເບິ່ງມຸມມອງຂອງແຕ່ລະທ່ານ ເຂົ້າມາຮຽນ ຜູ້ນັ້ນມາຈາກບ້ານນັ້ນບ້ານນີ້ ມັນກໍສະບາຍໃຈນະ ມີໝູ່ມີຄູ່ຕື່ມ ໝູ່ຄູ່ກໍຫຼາຍເພີ່ມອີກ ຈັ່ງວ່າສົນໃຈຢາກເຂົ້າມາຢູ່ເລີຍນະ ເຮັດວຽກ. ລັກສະນະຄັນວ່າຊິຊື້ກາເຟ ກໍມີຄົນຊິຂາຍກາເຟໃຫ້ແລ້ວວ່າຊັ້ນຊະ ກໍມີ ທັງຄົນຫຼາຍ ຕົວນັ້ນເດີ ເນາະ. ແລ້ວອາຈານໜູຈັນເດ? ເຈົ້າ ຂ້າພະເຈົ້າແຮ່ງບໍ່ເຄີຍເນາະ ມາມື້ແລກ ອາຈານຍອດຊາຍເອີ້ນເຂົ້າມາກິນກາເຟໃນບໍລິສັດ ກໍຍັງບໍ່ເຂົ້າ. ຢ້ານບໍ່? ຄວາມຢ້ານ ຄວາມບໍ່ຢາກເຂົ້າ ບໍ່ວ່າບໍ່ຢາກເຂົ້າ ຖ້າແຕ່ລົງແພຢ່າງດຽວ ຖ້າລົງແພຢ່າງດຽວ. ມີຊ່ວງນັ້ນມາແຕ່ນັ້ນ ເພິ່ນກໍຊວນລົງແພອີກເນາະ. ແມ່ນ ມາມ່ວນ ໄປລົງແພອີກ ເພິ່ນກໍຕົວະເລີຍນະ ເພິ່ນວ່າ 3 ໂມງແລ້ວເຂົາລົງ. ໂອ້ຍ ຮອດ 3 ໂມງແລ້ວ ກໍຍັງທັນເຫັນລົງຢູ່ ແຕ່ລະກໍບໍ່ໄດ້ເລີກຮຽນນີ້ ມັນເປັນວັນເສົາ ວັນເສົາເພິ່ນໄປຮຽນກັນເນາະ. ແຕ່ວ່າບັດລົງແພຮອດ 6 ໂມງ ໂອ້ ມັນເປັນແບບນີ້ ມັນເປັນຜົນປະໂຫຍດຂອງເພິ່ນບໍ່? ອໍ ສະແດງວ່າທັງສາມທ່ານນີ້ກໍຄືວ່າເປັນບໍລິສັດທຳອິດທີ່ມາຮຽນຮູ້ເນາະ. ບໍລິສັດທຳອິດແລ້ວ ແລ້ວກໍໄດ້ໄປທ່ຽວ ເລື່ອງເຄືອຂ່າຍ. ຕົວມ່ວນແຮງກໍຕົວໄປທ່ຽວເລີຍເນາະ. ມ່ວນແຮງກໍຕົວໄປທ່ຽວ ຂອງມັກແນ່. ທາງບໍລິສັດເຮົານີ້ມີທ່ຽວເດືອນໃດ? ປັດຈຸບັນ ເນາະ ນີ້ກໍ ມີວ່າເດືອນ 11 ເດືອນ 11 ເດືອນ 11 ຈະມີ ພັດທະຍາ ຈະມີເດືອນທີ 11 ເນາະ ແລ້ວກໍຈະມີ ເດືອນທີ 1 ໜ້າຈະເປັນເດືອນທີ 1 ເດືອນທີ 1 ທີ 2 ນີ້ແຫຼະ ປະມານນີ້. ປະມານນີ້. ໄປທ່ຽວໃສແດ່? ມັນຈະມີພັດທະຍາແດ່ ຊຽງໃໝ່ແດ່ ຊຽງລາຍ ແຕ່ວ່າໄອ້ທຸກໆ 3 ເດືອນເຮົາຊິມີຢູ່ແລ້ວ ຈະເປັນອີສານໃຕ້ບໍ່ ອີສານເໜືອບໍ່. ສຳລັບວ່າຫຼາຍໆທ່ານນີ້ກໍຄືລ່າສຸດນີ້ເພິ່ນເປັນໂປຣແກຣມວ່າໄປຫຍັງ ຄຳຊະໂນດເນາະ. ຄຳຊະໂນດ ອີສານເໜືອເນາະ. ແຕ່ວ່າຊື້ປຸ໋ຍບໍລິສັດເຮົາ ຊື້ແລ້ວໄດ້ໄປທ່ຽວ. ນີ້ກໍຄືເປັນສະໂລແກນທີ່ວ່າສວຍງາມເລີຍ ເພາະວ່າບໍ່ມີທາງອື່ນໃດທັງ ເພາະວ່າຄົນເຮົາຊື້ຢູ່ແລ້ວປຸ໋ຍແມ່ນບໍ່? ແມ່ນ. ເພາະວ່າຊື້ປຸ໋ຍແລ້ວ ເອົາເງິນມາ ເອົາປຸ໋ຍເມືອເທົ່ານັ້ນ ໃນບໍລິສັດອື່ນເນາະ ແຕ່ຂອງເຮົາເອົາເງິນມາ ເອົາຕົວມານຳ ເອົາໄປທ່ຽວ ໄປທ່ຽວອີກ. ປຸ໋ຍເຮົາຊື້ແລ້ວຍັງໄດ້ໄປແນະນຳອີກ ວິທີການໃຊ້ ການໃຊ້ ແລ້ວທາງວິຊາການຂອງບໍລິສັດຈະລົງໄປດູແລ ລົງໄປຕິດຕາມ ເບື້ອງຕົ້ນ ບໍລິສັດເຮົາຈະສົ່ງວິຊາການລົງໄປໃຫ້ການນຳໃຊ້ ວ່າເຮົາໃຊ້ຈັ່ງໃດ ແລ້ວກໍພືດຕົງນີ້ປູກໃໝ່ເຮັດຈັ່ງໃດ. ບໍລິສັດເຮົາຈະມີວິຊາການສົ່ງລົງໄປ ຫາເລີຍ. ສຳລັບວ່ານັກລົງທຶນລາຍໃໝ່ເນາະ ຢາກຈະລົງທຶນ ເຮົາຊິມີວິຊາການໃຫ້ວ່າ ປຸ໋ຍຕົວນີ້ເຮົາໃສ່ແບບນີ້ ແລະກະການປູກໃໝ່ໃສ່ຈັ່ງໃດ ແລະພືດຢືນຕົ້ນໃຫຍ່ແລ້ວໃສ່ຈັ່ງໃດ ປະມານເທົ່າໃດ ເຮົາຈະມີເນື້ອໃນຂອງບໍລິສັດ ຫຼືວ່າໃນຄວາມຮູ້ຂອງວິຊາການເພິ່ນຊິໃຫ້ລົງໄປຕິດຕາມ. ໂອເຄ ທາງອາຈານຝາກເລີຍ ຊ່ວງທ້າຍແລ້ວ ຝາກກັບນັກຮຽນ ຫຼືວ່າຄົນທີ່ຮັບຊົມຢູ່ນີ້ ຢາກສົນໃຈ ຢາກມາຊື້ ຢາກມາຂາຍ ອາຈານຝາກເລີຍ. ຄືທາງຂ້າພະເຈົ້າເນາະ ກະຍິນດີທີ່ຈະເປັນໃບເບີກທາງໃຫ້. ຈະເປັນວ່າມາຊື້ບໍ່ ທາງວິຊາການ ທາງບໍລິສັດ ກະຈະລົງໄປດູແລເປັນເບື້ອງຕົ້ນໃຫ້ ແລະກະທາງນັກທຸລະກິດທັງຫຼາຍເນາະ ທີ່ຈະຄິດວ່າມັນໜ້າສົນໃຈ ເພາະວ່າຊື້ປຸ໋ຍແລ້ວເຮົາມີກຳໄລ ມີກຳໄລໜຶ່ງ ໄດ້ໝ່ອງທີ່ເຮົາບໍ່ເຄີຍເຫັນກໍໄດ້ເຫັນ ໝ່ອງທີ່ເຮົາບໍ່ເຄີຍໄປກໍໄດ້ໄປ ຈັ່ງຊີ້ນະ ເພິ່ນຊິພາໄປ ຈະເປັນໄປປະເທດໄທເປັນເບື້ອງຕົ້ນເນາະ ແຕ່ວ່າຖ້ານານໆຂຶ້ນ ມີໂປຣແກຣມຈະໄປຫວຽດນາມ ສິງກະໂປ ຈີນ ຈັ່ງຊີ້ ເພິ່ນກໍຊິພາໄປ ເພາະວ່າບໍລິສັດເຮົາຊັບພອດ ແລະກໍໃຫ້ຄວາມຈິງໃຈ ແລະກໍໃຫ້ເຊື່ອໝັ້ນກັບປະທານເພິ່ນໄດ້ເລີຍນະ ເພາະວ່າເພິ່ນເຮັດມາຫຼາຍແລ້ວນະ ເພາະວ່າປະສົບການເພິ່ນມາ 10 ກວ່າປີຈັ່ງຊີ້ນະ ເພິ່ນກໍ ໂຕຂ້າພະເຈົ້າມາທຳອິດກໍບໍ່ຈັກເລີຍວ່າຊິໄດ້ເຮັດຈັ່ງໃດ ວ່າຂ້ອຍບໍ່ຈັກຈັ່ງໃດວ່າຊິໄດ້ໄປທ່ຽວ ຢູ່ໆວ່າໄປທ່ຽວ ໄປກໍໄປເດ້ ຄືໜຶ່ງເນາະ ແຕ່ວ່ານັກລົງທຶນທັງຫຼາຍຢາກມາຫຸ້ນສ່ວນ ຫຼືວ່າມາຊື້ຂາຍເນາະ ທາງບໍລິສັດເຮົາກໍຍິນດີທີ່ຈະຮັບຕົວແທນ ຈະຮັບຕົວແທນ ຈະໃຫ້ຄວາມຮູ້ໃນການ ຕົວປຸ໋ຍຂອງເຮົານີ້ຫຼັກໆກ່ອນ. ຖ້າທ່ານມາລົງທຶນແລ້ວ ມາຊື້ແລ້ວ ເອົາໄປແລ້ວຂາຍບໍ່ເປັນ ທາງບໍລິສັດເຮົາຈະມີການຊັບພອດອີກເລື່ອງໜຶ່ງຕົວນັ້ນເນາະ ອາດຈະເປັນຊັບພອດວ່າ ໄປອະທິບາຍໃນການສ່ວນຈັ່ງໃດຈັ່ງໃດນະ ແຕ່ ວ່າ ແຕ່ວ່າເປັນຄົນສົນໃຈນີ້ ເຂົາສາມາດຕິດຕໍ່ອາຈານໄດ້ທາງໃດ? ເບີໂທ ຕິດຕໍ່ທາງເບີໂທເນາະ ເບີຫຍັງເນາະ? 020 973 ເອີຍ 972 36686. ສາມາດຕິດຕໍ່ໄດ້ເລີຍ ຕິດຕໍ່ໄດ້ທຸກເວລາເລີຍ. ເຟສບຸກເດອາຈານ ມີບໍ່? ເຟສບຸກຈະມີຢູ່ໃນເມັສເຊັນເຈີເນາະ ຢູ່ໃນອັນນັ້ນເນາະ ເປັນເພັດຈະເລີນໄຊ ຈະເລີນໄຊ ໂຊລາ. ອໍ ທັກເຂົ້າໄປເລີຍ ທັກເຂົ້າໄປໄດ້ເລີຍ ສົນໃຈຢາກຊື້ຢາກຂາຍຕິດຕໍ່ໄດ້ເລີຍ. ແມ່ນ ທາງເຮົາຈະ ໜຶ່ງ ເວົ້າງ່າຍໆວ່າຂາຍບໍ່ເປັນ ພວກເຮົາຈະດູແລໃນການອີກເລື່ອງໜຶ່ງນະ. ໂອເຄ ທາງອາຈານຍອດຊາຍ ຝາກຫຍັງ? ຖືວ່າຜູ້ໃດສົນໃຈເນາະ ກ່ຽວແກ່ກັບຢາກເຂົ້າມາຢູ່ໃນລະບົບ ຫຼືວ່າຢາກມາເປັນຜູ້ນຳໃຊ້ ຫຼືຢາກມີຫຸ້ນສ່ວນເນາະ ກໍມີແຕ່ວ່າຕິດຕໍ່ເຂົ້າມາທາງເບີ 9321 ເນາະ 5194 ເບີໂທເນາະ ໂທທຸກຍາມໄດ້ເລີຍເນາະ ປຶກສາເລື່ອງປຸ໋ຍບໍ ສັບພະຄຸນຂອງປຸ໋ຍ ຫຼືວ່າການນຳໃຊ້ບໍ ຫຼືວ່າຢາກເຂົ້າມາເປັນຫຸ້ນສ່ວນເນາະ ກໍຕິດຕໍ່ໃສ່ເບີນັ້ນ 93215194 ເບີເຟສນີ້ 77415363 ເນາະ ຕິດຕໍ່ໄດ້. ຍອດຊາຍ ພິມມະສານເນາະ ຊາຍ ພິມມະສານ ພິມພາສາລາວ ພາສາໄທ ພາສາລາວ ຄົນລາວ ພາສາລາວເນາະ ສາມາດທັກໄປສອບຖາມທຸກຢ່າງໄດ້ເລີຍເນາະ ໄດ້ເລີຍ ກ່ຽວແກ່ກັບບໍລິສັດ ເນາະ ອາຈານຮູ້ຈັກຢູ່. ເຈົ້າ ຫາກວ່າທ່ານຜູ້ຊົມເນາະ ກຳລັງຕິດຕາມຢູ່ ສົນໃຈເນາະ ເລື່ອງສິນຄ້າຂອງບໍລິສັດເຮົາເນາະ ຫຼືວ່າຢາກໄປທ່ຽວບໍ່ ຢາກໃຊ້ສິນຄ້າ ຫຼືວ່າຢາກມາມ່ວນເນາະ ໄດ້ປຶກສາໄດ້ເນາະ ເພາະວ່າທາງບໍລິສັດເຮົາຍິນດີຕ້ອນຮັບທຸກທ່ານເນາະ ທີ່ຕິດຕາມເນາະ. ສົນໃຈກໍຕິດຕໍ່ມາທາງເບີ 02099340777 ເນາະ ແລ້ວກໍເຟສບຸກກໍ ໜູຈັນ ແກ້ວມະນີ ພາສາອັງກິດ. ສາມາດທັກໄປສອບຖາມລາຍລະອຽດໄດ້ເລີຍເນາະ. ໂອເຄ ມາເຖິງຊ່ວງສຸດທ້າຍຂອງລາຍການແລ້ວ ທ່ານໃດທີ່ຮັບຊົມຢູ່ເນາະ ກໍສາມາດສັ່ງຈອງສິນຄ້າໄດ້ເລີຍເນາະ ເປັນປຸ໋ຍເປັນຫຍັງບໍ່ຕ່າງໆ ໂປຣໂມຊັນຕ່າງໆ ເຮົາມີຂອງແຈກ ແຈກຂອງແຖມ ຄອມເມັນທັກທາຍສະບາຍດີກັນໄດ້ເນາະ. ສຳລັບນັກຮຽນທີ່ຮັບຊົມຢູ່ເນາະ ກົດໄລກົດແຊໃຫ້ກັບພວກເຮົາເນາະ ເປັນກຳລັງໃຈໃນການເຮັດຄລິບຫັ້ນນະ. ສຳລັບທາງລາຍການຂອງພວກເຮົາມື້ນີ້ເນາະ ຂ້າພະເຈົ້າເອງກໍຂໍຂອບໃຈທັງສາມທ່ານເນາະ ທີ່ເປັນແຂກຮັບເຊີນເນາະ ຖືວ່າເປັນຄລິບທີ່ວ່າພິເສດເລີຍ ໃຫ້ຄວາມຮູ້ກັບນັກຮຽນຂອງພວກເຮົາເນາະ. ສຸດທ້າຍທ້າຍສຸດ ພວກເຮົາທັງສີ່ຄົນຂໍກ່າວຄຳວ່າ ສະບາຍດີ. ສະບາຍດີ.